ຜົນຜະລິດກະສິກຳ ພືດຜັກສະອາດ, ພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ວິທະຍາໄລກະສິກຳ ແລະ ປ່າໄມ້ພາກເໜືອ ຈຳນວນ 100 ຄົນ. ຂະບວນທີ 23 ແມ່ນຂະບວນລົດແຫ່ລວມຜະລິດຕະພັນສິນຄ້າໄອດອບພາຍໃນແຂວງຫຼວງພະບາງ, ພະແນກອຸດສາຫະກຳ ແລະ ການຄ້າ, ໂຮງຮຽນ ມ.ປາຍ ພັດຫຼວງ ຈຳນວນ 100 ຄົນ. ເຈົ້າ, ອັນນັ້ນກໍຄືຂະບວນຕ່າງໆເນາະ ທີ່ເຮົາໄດ້ເວົ້າມາ. ຍັງມີຂະບວນທີ 24 ເນາະ. ເຈົ້າ. ກໍມີຂະບວນແຫ່ຫຼວງພະບາງປອດຄວັນຢາສູບ, ພະແນກສາທາລະນະສຸກເນາະ ຈຳນວນ 100 ຄົນ, ມີຂະບວນລົດແຫ່ໂຄສະນາການທ່ອງທ່ຽວ ແລະ ນາມມະຍົດຕິດພັນກັບການທ່ອງທ່ຽວຂອງແຂວງ ຊຶ່ງແມ່ນພະແນກວັດທະນະທຳແຂວງເນາະ ຈຳນວນ 100 ຄົນ, ແຫ່ເມືອງຈອມເພັດ ເຄື່ອງປັ້ນດິນເຜົາ ຈຳນວນ 100 ຄົນ, ມີຂະບວນລົດແຫ່ເມືອງປາກອູ ເອກະລັກດ້ານວັດທະນະທຳ ຫັດຖະກຳຕ່ຳແຜ່ນ ຜະລິດຕະພັນປຸງແຕ່ງ ຈຳນວນ 100 ຄົນ, ມີຂະບວນລົດແຫ່ເມືອງຊຽງເງິນ ເອກະລັກສະເພາະຂອງເມືອງ ແລະ ເຜົ່າວັດທະນະທຳເຜົ່າກະສັກ ຈຳນວນ 100 ຄົນ. ສ່ວນວ່າຂະບວນທີ 29 ກໍແມ່ນຂະບວນນາງວໍຈາກບັນດາບ້ານ ແລະ ຈຳນວນທັງໝົດມີຢູ່ 400 ຄົນ. ຂະບວນທີ 30 ແມ່ນຂະບວນລົດນາງສັງຂານ, ຊຶ່ງອັນນີ້ກໍເປັນຈຸດໃຈກາງເນາະ ທີ່ທ່ານຜູ້ຊົມ ບໍ່ວ່າຈະເປັນຜູ້ຊົມໃນສະຖານທີ່ຕົວຈິງ ຫຼື ທາງບ້ານ ກໍໃຫ້ຄວາມສົນໃຈ ຢາກຈະຊົມຄວາມງາມຂອງບັນດານາງສາວທັງເຈັດເນາະ ຊຶ່ງເປັນຕົວແທນໃຫ້ແກ່ລູກສາວຂອງພະຍາກະບິນລະພົມ ເປັນຂະບວນທີ 30 ເນາະ ຂະບວນນາງສັງຂານ. 31 ນີ້ແມ່ນຂະບວນລົດວໍເນາະ ແຫ່ເລົ້າຈຳລອງ ເລົ້າໄຮໃຫຍ່ ບ້ານຫຼັກ 8 ບ້ານຫ້ວຍເອືອດ ມີຈຳນວນ 100 ຄົນເຊັ່ນກັນ. ແລ້ວກໍມີຂະບວນສິລປະວັນນະຄະດີຂອງເຜົ່າມົ້ງ ເປົ່າແຄນຟ້ອນ ສະມາຄົມຊ່ວຍເຫຼືອຊຶ່ງກັນແລະກັນ ມີຈຳນວນ 100 ຄົນ. ມີຂະບວນລົດແຫ່ຈຳລອງເຂົ້າຕົ້ມມັດເນາະ ຂອງເຜົ່າໄທດຳ ບ້ານໂພສີ ຈຳນວນ 100 ຄົນ. ມີຂະບວນເຜົ່າ ວ່າການນຳຂັ້ນຕ່າງໆ ກໍກຳລັງເຂົ້າສູ່ທີ່ວ່າພິທີ ເພື່ອຈະໄດ້ເປີດພິທີໃນອີກບໍ່ພໍເທົ່າໃດນາທີຂ້າງໜ້ານີ້ເນາະ. ກໍມາຮູ້ຈັກທີ່ວ່າການທີ່ເປັນເມືອງທ່ອງທ່ຽວ ໄດ້ເຮັດໃຫ້ນະຄອນຫຼວງພະບາງນັ້ນໄດ້ມີບົດບາດ ແລະ ຊື່ສຽງທີ່ພົ້ນເດັ່ນໃນເວທີສາກົນ, ເພາະວ່ານະຄອນຫຼວງພະບາງນັ້ນໄດ້ຮັບລາງວັນຫຼຽນຄຳ ເມືອງຍອດນິຍົມແຫ່ງການທ່ອງທ່ຽວອັນດັບທີ 1 ເນາະ ຈາກວາລະສານ Wanderlust ປະເທດອັງກິດ ຈຳນວນແປດຄັ້ງ. ວັນສິ່ງແວດລ້ອມທີ່ຍືນຍົງຂອງອາຊຽນ, ລາງວັນມາດຕະຖານອາຊຽນ ຈຳນວນ 63 ລາງວັນເລີຍ ແລະ ໃນປີ 2024 ຜ່ານມາ ຫຼວງພະບາງນັ້ນໄດ້ຖືກຄັດເລືອກໃຫ້ເປັນໜຶ່ງໃນເຈັດສະຖານທີ່ທ່ອງທ່ຽວທີ່ດີທີ່ສຸດຂອງພາກພື້ນອາຊີຕາເວັນອອກສຽງໃຕ້ ແລະ ສິ່ງທີ່ພົ້ນເດັ່ນທີ່ສຸດແມ່ນໃນວັນທີ 15 ຕຸລາ ປີ 2024 ນະຄອນຫຼວງພະບາງນັ້ນໄດ້ຖືກຄັດເລືອກໃຫ້ເປັນ 100 ເລື່ອງລາວຈຸດໝາຍປາຍທາງການທ່ອງທ່ຽວທີ່ຍືນຍົງຂອງໂລກໃນປີ 2024 ໂດຍອົງການຈຸດໝາຍປາຍທາງການທ່ອງທ່ຽວສີຂຽວ ທີ່ຮັບຮອງໂດຍສະພາການທ່ອງທ່ຽວແບບຍືນຍົງໂລກ. ການເປັນເມືອງມໍລະດົກໂລກ ໄດ້ມີບົດບາດສຳຄັນໃນການດຶງດູດເອົານັກທຸລະກິດທັງພາຍໃນ ແລະ ຕ່າງປະເທດ ເຂົ້າມາລົງທຶນດຳເນີນທຸລະກິດຢູ່ແຂວງຫຼວງພະບາງເປັນຈຳນວນຫຼວງຫຼາຍເນາະ, ໂດຍສະເພາະແມ່ນປະເພດທຸລະກິດບໍລິການການທ່ອງທ່ຽວຢູ່ໃນເຂດປົກປັກຮັກສາມໍລະດົກໂລກ ແລະ ເຂດອ້ອມຮອບ, ເຊິ່ງສິ່ງດັ່ງກ່າວໄດ້ສ້າງວຽກເຮັດງານທຳໃຫ້ກັບພໍ່ແມ່ປະຊາຊົນແກ່ຊຸມຊົນໃນທ້ອງຖິ່ນ ແລະ ໄດ້ກະຈາຍລາຍໄດ້ໄປສູ່ຊຸມຊົນໃນບໍລິເວນອ້ອມຮອບ ອັນໄດ້ເຮັດໃຫ້ພື້ນຖານເສດຖະກິດ ແລະ ຊີວິດການເປັນຢູ່ຂອງປະຊາຊົນຊາວນະຄອນຫຼວງພະບາງ ນັບມື້ນັບດີຂຶ້ນເທື່ອລະກ້າວເນາະ. ສະນັ້ນກໍຮູ້ກັນແລ້ວວ່າຫຼວງພະບາງຂອງພວກເຮົານັ້ນກໍຖືເອົາວຽກງານການທ່ອງທ່ຽວນີ້ແຫຼະເປັນບຸລິມະສິດ ເປັນເສົາຄ້ຳອັນດັບໜຶ່ງໃນການຫາລາຍໄດ້ເຂົ້າສູ່ຊຸມຊົນ ຫຼືວ່າສູ່ທ້ອງຖິ່ນ ເປັນການກະຈາຍລາຍໄດ້ໃຫ້ແກ່ພໍ່ແມ່ພີ່ນ້ອງຂອງພວກເຮົາ ເພື່ອຈະໄດ້ ມີຢູ່ມີກິນ ແລະ ສິ່ງສຳຄັນນີ້ກໍຖືວ່າ ໂອ້ຍ ຍຸກເຂົ້າຍາກໝາກແພງເຫຼືອເກີນເນາະ, ອັນໃດກໍແພງ ອັນໃດກໍແພງ. ສະນັ້ນ ການປະຢັດມັດທະຍັດກໍເປັນສິ່ງທີ່ດີ ເພາະວ່າຜັກໝີ່ສີ່ໃບກໍມີລາຄາສູງຂຶ້ນ. ສະນັ້ນ ເນື່ອງໃນໂອກາດບຸນກຸດສົງການປີໃໝ່ລາວກັນນີ້ ຮຽກຮ້ອງພໍ່ຄ້າຊາວຂາຍກໍຢ່າເອົາປຽບເອົາລັດແກ່ນັກທ່ອງທ່ຽວ ທັງພາຍໃນ ແລະ ຕ່າງປະເທດ, ຢ່າຂຶ້ນລາຄາສິນຄ້າໂດຍໄຮ້ລຳພັງ ແລະ ໄຮ້ປະໂຫຍດ. ຖ້າວ່າພາກສ່ວນກ່ຽວຂ້ອງກວດກາພົບເຫັນ ຈະຖືກກ່າວເຕືອນ ແລະ ປັບໃໝໃສ່ໂທດໄດ້ເນາະ. ຢ່າລືມໃຫ້ສົມກັບວ່າເປັນຊາວເມືອງມໍລະດົກໂລກ, ສ້າງຄວາມປະທັບໃຈໃຫ້ແກ່ນັກທ່ອງທ່ຽວທີ່ເຂົ້າມາທ່ຽວຊົມ, ໃຫ້ສົມເປັນຊາວເມືອງມໍລະດົກໂລກ, ສ້າງຄວາມປະທັບໃຈ. ເມື່ອເຂົາເຈົ້າກັບບ້ານໄດ້ພາບປະທັບໃຈກັນແລ້ວ, ຢາກກັບມາທ່ຽວຫຼວງພະບາງອີກ, ກໍເປັນການທີ່ວ່ານຳລາຍໄດ້ ຫຼືວ່ານຳເງິນຕາເຂົ້າສູ່ທ່ານນັ້ນເອງ. ສະນັ້ນ ຖ້າພວກເຮົານັ້ນສ້າງພາບພົດທີ່ບໍ່ຈົບບໍ່ງາມ, ນັກທ່ອງທ່ຽວກໍຈະບໍ່ເຂົ້າມາເນາະ. ສະນັ້ນກໍຢ່າລືມລະມັດລະວັງກັນແດ່ ແລະ ສິ່ງສຳຄັນນັ້ນ ກໍຕໍ່ໄປນີ້ກໍຈະໄດ້ຮັບຊົມພາບບັນຍາກາດທີ່ວ່າຈະເປີດພິທີ ເຈົ້າ ຂະບວນແຫ່ວໍກັນ. ໃນການຫຼິ້ນບຸນປີໃໝ່ລາວ. ສະນັ້ນ ຊາວນະຄອນຫຼວງພະບາງໄດ້ພ້ອມພຽງຮຽງໜ້າກັນຈັດງານບຸນປີໃໝ່ລາວ ປະເພນີອັນຍິ່ງໃຫຍ່ນີ້ຂຶ້ນ. ໃນມື້ນີ້ຈະແມ່ນຂະບວນພິທີແຫ່ວໍຈາກວັດທາດນ້ອຍຫາວັດຊຽງທອງ ແລະ ກໍໄດ້ຮັບຄວາມສົນໃຈຈາກນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດຢ່າງຄັບຂາໜາແໜ້ນ. ມື້ນີ້ເປັນໂອກາດດີ, ເປັນມື້ທີ່ມີຄວາມໝາຍຄວາມສຳຄັນ ແລະ ເປັນມື້ມະຫາມົງຄຸນຂອງປວງຊົນລາວທັງຊາດ ທີ່ໄດ້ຮ່ວມກັນຫຼິ້ນບຸນປີໃໝ່ ເພື່ອສົ່ງທ້າຍປີເກົ່າ ຕ້ອນຮັບປີໃໝ່ລາວ ຈ.ສ. 1388 ທີ່ນະຄອນຫຼວງພະບາງ ເມືອງມໍລະດົກໂລກແຫ່ງນີ້. ໃຫ້ກຽດເຂົ້າຮ່ວມໃນພິທີອັນເປັນມະຫາມົງຄຸນໃນຄັ້ງນີ້, ຂ້າພະເຈົ້າຂໍອະນຸຍາດນຳສະເໜີ ທ່ານ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ ພ້ອມດ້ວຍພັນລະຍາ. ຊາວຫຼວງພະບາງຂໍສະແດງຄວາມຍິນດີຕ້ອນຮັບຢ່າງສຸດອົກສຸດໃຈ. ຂໍຊົມເຊີຍ. ມີທ່ານ ທອງສິງ ທຳມະວົງ ອະດີດນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ກໍໄດ້ເປັນກຽດເຂົ້າຮ່ວມ. ຂໍຊົມເຊີຍ. ມີທ່ານ ສົມສະຫວາດ ເລັ່ງສະຫວັດ ອະດີດຮອງນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍພັນລະຍາ ກໍໄດ້ເປັນກຽດເຂົ້າຮ່ວມ. ຂໍຊົມເຊີຍ. ມີທ່ານນາງ ປ້ານາລີ ສີສຸລິດ ພັນລະຍາ ເລຂາທິການໃຫຍ່ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ກໍໄດ້ເປັນກຽດເຂົ້າຮ່ວມ. ຂໍຊົມເຊີຍ. ມີທ່ານ ບຸນເຫຼື້ອມ ມະນີວົງ ກຳມະການສູນກາງພັກ, ເລຂາພັກແຂວງຫຼວງພະບາງ, ປະທານສະພາປະຊາຊົນແຂວງ ກໍໄດ້ເປັນກຽດເຂົ້າຮ່ວມ. ຂໍຊົມເຊີຍ. ມີທ່ານ ບຸນເຫຼືອ ສິນໄຊວໍລະວົງ ປະທານຄະນະກຳມະການປົກຄອງແຂວງຫຼວງພະບາງ ກໍໄດ້ເປັນກຽດເຂົ້າຮ່ວມ. ຂໍຊົມເຊີຍ. ມີທ່ານສາດສະດາຈານ ພັນ ວັນລັດ ຮອງປະທານອົງການໄອຍະການສູງສຸດ ປະຈຳສານສູງສຸດແຫ່ງລາຊະອານາຈັກກຳປູເຈຍ ກໍໄດ້ເປັນກຽດເຂົ້າຮ່ວມ. ຂໍຊົມເຊີຍ. ມີທ່ານ ວູ ງອກລີ ຫົວໜ້າກົງສຸນຫວຽດນາມປະຈຳພາກເໜືອທີ່ແຂວງຫຼວງພະບາງ ພ້ອມດ້ວຍພັນລະຍາ ກໍໄດ້ເປັນກຽດເຂົ້າຮ່ວມ. ຂໍຊົມເຊີຍ. ມີທ່ານ ຈາງ ເຊີຜິງ ຫົວໜ້າກົງສຸນໃຫຍ່ແຫ່ງ ສປ ຈີນ ປະຈຳພາກເໜືອທີ່ແຂວງຫຼວງພະບາງ ກໍໄດ້ເປັນກຽດເຂົ້າຮ່ວມ. ມີການນຳພັກລັດ, ອະດີດການນຳພັກລັດຂັ້ນສູນກາງ, ພັນລະຍາການນຳຂັ້ນສູນກາງ, ການນຳອະດີດການນຳຂັ້ນແຂວງ, ການນຳອະດີດການນຳຂັ້ນນະຄອນ, ເມືອງ, ພ້ອມດ້ວຍພໍ່ແມ່ປະຊາຊົນຊາວຫຼວງພະບາງ, ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ກໍໄດ້ເປັນກຽດເຂົ້າຮ່ວມຢ່າງຄັບຂາໜາແໜ້ນ. ຂໍຊົມເຊີຍ. ໃນພິທີອັນເປັນສິລິມົງຄຸນນີ້, ຂ້າພະເຈົ້າຂໍສະແດງຄວາມນັບຖືຢ່າງສູງ, ຮຽນເຊີນທ່ານ ສະເຫວີຍ ສີລາວັນ ກຳມະການພັກແຂວງ, ປະທານຄະນະກຳມະການປົກຄອງນະຄອນຫຼວງພະບາງ, ຮອງປະທານຈັດງານບຸນປີໃໝ່ລາວ ຂຶ້ນກ່າວເປີດພິທີແຫ່ວໍຕາມຮີດຄອງປະເພນີ. ຂໍຮຽນເຊີນ. ສະບາຍດີປີໃໝ່ລາວ ຈ.ສ. 1388 ຄ.ສ. 2026. ຂໍຮຽນທ່ານ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ພ້ອມດ້ວຍພັນລະຍາທີ່ເຄົາລົບ ແລະ ນັບຖືຢ່າງສູງ. ຮຽນທ່ານ ທອງສິງ ທຳມະວົງ ອະດີດນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ເຄົາລົບ ແລະ ນັບຖືຢ່າງສູງ. ຮຽນທ່ານ ສົມສະຫວາດ ເລັ່ງສະຫວັດ ອະດີດຮອງນາຍົກລັດຖະມົນຕີສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍພັນລະຍາທີ່ເຄົາລົບ ແລະ ນັບຖືຢ່າງສູງ. ຂໍຮຽນທ່ານ ບຸນເຫຼືອມ ມະນີວົງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ ທີ່ເຄົາລົບ ແລະ ນັບຖືຢ່າງສູງ. ຮຽນບັນດາທ່ານການນຳພັກ, ລັດ, ຂັ້ນສູນກາງ, ຂັ້ນແຂວງ, ຂັ້ນນະຄອນ, ຂັ້ນເມືອງ, ອະດີດການນຳທີ່ນັບຖື, ບັນດາແຂກພາຍໃນ ແລະ ຕ່າງປະເທດ, ຕະຫຼອດຮອດພໍ່ແມ່ພີ່ນ້ອງປະຊາຊົນ ບັນດາເຜົ່າຊາວນະຄອນຫຼວງພະບາງທີ່ຮັກແພງທັງຫຼາຍ. ມື້ນີ້ເປັນມື້ມະຫາມົງຄຸນທີ່ສຳຄັນທາງດ້ານວັດທະນະທຳ, ຮີດຄອງປະເພນີລາວ, ເປັນມື້ສັງຂານເນົາ. ພວກເຮົາໄດ້ມາພ້ອມພຽງເຕົ້າໂຮມກັນຢູ່ ນະ ທີ່ນີ້ ກໍເພື່ອຈັດພິທີແຫ່ວໍ່ຂຶ້ນແຕ່ວັດທາດນ້ອຍຫາວັດຊຽງທອງ. ພິທີແຫ່ວໍ່ແມ່ນພິທີກຳທາງສາສະໜາ, ຮີດຄອງປະເພນີຂອງຊາວນະຄອນຫຼວງພະບາງ ທີ່ໄດ້ຈັດຕັ້ງປະຕິບັດສືບທອດກັນມາແຕ່ດົນນານ, ໂດຍໄດ້ນິມົນພະສົງຂຶ້ນນັ່ງວໍ່ ເພື່ອໃຫ້ພໍ່ແມ່ປະຊາຊົນບັນດາເຜົ່າໄດ້ນຳເອົານ້ຳໃສ່ນ້ຳອົບນ້ຳຫອມ ຫົດລ້າງຊ່ວຍ ແລ້ວເຮັດພິທີສົມມາຄາລະວະ ເພື່ອໃຫ້ເກີດຄວາມເປັນສິລິມົງຄຸນ, ມີຄວາມຢູ່ດີກິນດີ, ຢູ່ເຢັນເປັນສຸກ ແລະ ນຳໂຊກລາບມາສູ່ຕົນເອງ ແລະ ຄອບຄົວ. ເຊິ່ງໃນປີນີ້ ຂະບວນກ້ອນກຳລັງຕ່າງໆ ປະກອບເຂົ້າໃນພິທີແຫ່ວໍ່ມີ 37 ຂະບວນ, ມີຈຳນວນພົນທັງໝົດ 3000 ກວ່າຄົນ. ໃນນັ້ນ ຂະບວນວໍ່ພະສົງຫົກວໍ່ ມີສາມະເນນ 300 ອົງ, ຂະບວນນາງສັງຂານ, ຂະບວນຂອງພະແນກການຂອງແຂວງ, ຂະບວນຈາກບັນດາບ້ານພາຍໃນນະຄອນຫຼວງພະບາງ, ພິເສດມີຂະບວນແຫ່ຈາກເມືອງຊຽງເງິນ, ເມືອງຈອມເພັດ, ເມືອງປາກອູເຂົ້າຮ່ວມ. ເຊິ່ງແຕ່ລະຂະບວນແມ່ນສ່ອງແສງໃຫ້ເຫັນເຖິງການອະນຸລັກຮັກສາມູນເຊື້ອທາງດ້ານວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາວລາວຂອງພວກເຮົາ. ເນື່ອງໃນໂອກາດປີໃໝ່ນີ້, ຂ້າພະເຈົ້າຂໍອວຍໄຊພອນອັນປະເສີດໃຫ້ແກ່ການນຳພັກລັດ, ອະດີດການນຳ, ແຂກພາຍໃນ ແລະ ຕ່າງປະເທດ, ຕະຫຼອດຮອດພໍ່ແມ່ພີ່ນ້ອງປະຊາຊົນບັນດາເຜົ່າ, ຈົ່ງມີສຸຂະພາບແຂງແຮງ, ປະສົບຜົນສຳເລັດໃນໜ້າທີ່ວຽກງານທຸກປະການ. ສະນັ້ນ ໄດ້ເວລາອັນເປັນສິລິມົງຄຸນແລ້ວ, ຂ້າພະເຈົ້າຂໍອະນຸຍາດຮຽນເຊີນທ່ານ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ພ້ອມດ້ວຍທ່ານ ທອງສິງ ທຳມະວົງ ອະດີດນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທ່ານ ບຸນເຫຼືອມ ມະນີວົງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ພ້ອມດ້ວຍບັນດາທ່ານແຂກຜູ້ມີກຽດ ໃຫ້ກຽດລົງມາຕັດແຖບຜ້າ, ລັ່ນຄ້ອງເກົ້າບາດ ແລະ ຮຽນເຊີນການນຳພັກລັດຂັ້ນສູນກາງ, ຂັ້ນທ້ອງຖິ່ນ ເຂົ້າຮ່ວມເປັນສັກຂີພິຍານ ແລະ ເປີດພິທີແຫ່ວໍ່ສະເຫຼີມສະຫຼອງປີໃໝ່ລາວປະຈຳປີ ຈ.ສ. 1388 ຄ.ສ. 2026 ທີ່ຫຼວງພະບາງ ເມືອງມໍລະດົກໂລກຢ່າງເປັນທາງການ. ຂໍອະນຸຍາດ. ສະນັ້ນເນາະ ກໍຂໍເຊີນການນຳຂັ້ນສູງຮ່ວມກັນຕັດແຖບຜ້າ ເພື່ອເປີດພິທີຢ່າງເປັນທາງການ. ສະນັ້ນເນາະ ພວກເຮົາຮ່ວມກັນນັບຖອຍຫຼັງສູ່ການຕັດແຖບຜ້າ ເລີ່ມຈາກ ຫ້າ ສີ່ ສາມ ສອງ ໜຶ່ງ. ພິທີເປີດງານແຫ່ວໍທີ່ນະຄອນຫຼວງພະບາງ ເມືອງມໍລະດົກໂລກ ຖືວ່າໄດ້ໄຂຂຶ້ນຢ່າງເປັນທາງການແລ້ວ. ສະນັ້ນ ໃນໂອກາດນີ້ ຂໍຖືຢ່າງເປັນກຽດຢ່າງສູງ ຮຽນເຊີນທ່ານ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ ລັ່ນຄ້ອງເກົ້າບາດ ເພື່ອເປັນສິລິມົງຄຸນ. ຂໍຮຽນເຊີນ. ຄັ້ງທີໜຶ່ງ, ຄັ້ງທີສອງ, ຄັ້ງທີສາມ, ຄັ້ງທີສີ່, ຄັ້ງທີຫ້າ, ຄັ້ງທີຫົກ, ຄັ້ງທີເຈັດ, ຄັ້ງທີແປດ, ຄັ້ງທີເກົ້າເນາະ. ຂໍສຽງຕົບມືດັງໆ ຈາກບັນດາທ່ານ ເພື່ອຄວາມເປັນສິລິມົງຄຸນໃຫ້ແກ່ພິທີເປີດງານໃນຄັ້ງນີ້ ເພື່ອຄວາມຈະເລີນຮຸ່ງເຮືອງກ້າວໜ້າ ໃນມື້ປີໃໝ່ເນາະ ກໍຄືມື້ອື່ນຈະເປັນມື້ປີໃໝ່ລາວ. ສະນັ້ນປັດຈຸບັນກະປ່ອຍປຸມເປົ້າເນາະ ເພື່ອເປັນສັນຍະລັກຂອງການເປີດພິທີໃນຄັ້ງນີ້. ເຈົ້າ ຂໍສະແດງຄວາມຂອບໃຈເປັນຢ່າງສູງຕໍ່ການນຳພັກລັດທີ່ໄດ້ເຂົ້າຮ່ວມພິທີເປີດງານແຫ່ວໍຢ່າງເປັນທາງການ, ເຊິ່ງໄດ້ໄຂຂຶ້ນຢ່າງສະຫງ່າຜ່າເຜີຍ ແລະ ກໍໄດ້ເປັນນິມິດໝາຍອັນດີເນາະ ແຫ່ງຄວາມເປັນສິລິມົງຄຸນຂອງຊາວລາວທັງຊາດ ທີ່ໄດ້ຈັດຕັ້ງປະຕິບັດງານສະເຫຼີມສະຫຼອງບຸນປີໃໝ່ລາວ ຢູ່ທີ່ຫຼວງພະບາງ ເມືອງມໍລະດົກໂລກ, ດິນແດນແຫ່ງເມືອງມໍລະດົກໂລກໃນຄັ້ງນີ້. ສະນັ້ນເນາະ ໃນໂອກາດຕໍ່ໄປກໍຈະໄດ້ເລີ່ມຕົ້ນພິທີຂະບວນແຫ່ວໍ. ເມື່ອຂະບວນປູ່ເຍີຍ່າເຍີເນາະ ແລະກະຂະບວນພະສົງໄດ້ມາຮອດໜ້າການນຳແລ້ວ, ກະຂໍເຊື້ອເຊີນທາງການນຳຂັ້ນສູງລົງມາຫົດສົງເນາະ ເພື່ອຄວາມເປັນສິລິມົງຄຸນອີກຕື່ມຄັ້ງໜຶ່ງ. ສະນັ້ນໃນໂອກາດນີ້ກະເຊື້ອເຊີນບັນດາທ່ານຂຶ້ນປະຈຳທີ່ກ່ອນ, ແຕ່ບັດເວລາຫົດສົງປູ່ເຍີຍ່າເຍີ ແລະ ຂະບວນພະສົງແລ້ວ ກະຂໍເຊື້ອເຊີນບັນດາທ່ານລົງມາອີກຕື່ມຄັ້ງໜຶ່ງ. ສະນັ້ນ ເຈົ້າ ກໍຖືວ່າພິທີເປີດຂະບວນແຫ່ວໍທີ່ນະຄອນຫຼວງພະບາງ ເມືອງມໍລະດົກໂລກກໍໄດ້ເປີດຂຶ້ນແລ້ວ, ເຊິ່ງກ່າວເປີດພິທີໂດຍແມ່ນທ່ານ ສະເຫວີຍ ສີລະວັນ ປະທານຄະນະກຳມະການປົກຄອງນະຄອນຫຼວງພະບາງ, ທັງເປັນຮອງປະທານຈັດງານບຸນກຸດສົງການປີໃໝ່ລາວ ແລະ ຫຼັງຈາກນັ້ນກໍໄດ້ມີຕັດລິບບິນ ຫຼືວ່າຕັດແຖບຜ້າເນາະ ໂດຍມີທ່ານ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ປະທານສະພາທິດສະດີສູນກາງພັກ ແລະ ກໍຍັງມີທ່ານ ທອງສິງ ທຳມະວົງ ອະດີດນາຍົກລັດຖະມົນຕີແຫ່ງ ສປປ ລາວ ແລະ ກໍມີທ່ານ ສະເຫວີຍ ສີລະວັນ ຕັດແຖບຜ້າ ແລະ ກໍໃຫ້ກຽດລັ່ນຄ້ອງກໍໂດຍແມ່ນທ່ານ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ປະທານສະພາທິດສະດີສູນກາງພັກ ກໍຖືວ່າໄດ້ເລີ່ມຂຶ້ນຢ່າງເປັນທາງການ ເຈົ້າ ແລ້ວ ບັນດາທ່ານຜູ້ຊົມເນາະ ທີ່ທ່ານຮັບຊົມຢູ່ໃນປັດຈຸບັນນີ້ ຂະບວນຕ່າງໆ ລວມທັງໝົດ 37 ຂະບວນໄດ້ເລີ່ມຂຶ້ນແລ້ວ ຊຶ່ງຂະບວນນຳໜ້ານີ້ກໍມີຂະບວນເນາະ ເຂົ້າສູ່ພິທີແຫ່ວໍ ມີປ້າຍຄຳຂວັນໃນປີ 1388 ພ.ສ. 2569 ຄ.ສ. 2026 ທີ່ນະຄອນຫຼວງພະບາງ ເມືອງມໍລະດົກໂລກເນາະ. ຍິນດີຕ້ອນຮັບທຸກທ່ານເນາະ. ອັນນີ້ເປັນນາງສາວເນາະ ຖືປ້າຍຄຳຂວັນພິທີແຫ່ວໍບຸນປີໃໝ່ລາວ ມີສາມນ້ອງດ້ວຍກັນເນາະ ແຕ່ງກາຍຊຸດຊົນເຜົ່າ ເປັນຕົວແທນໃຫ້ຊົນເຜົ່າເນາະ ຄືບັນດາທ່ານໄດ້ຮັບຊົມຢູ່ໃນປັດຈຸບັນນີ້. ເຈົ້າ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂອງພວກເຮົາກໍມີຫຼາຍຊົນຊາດຊົນເຜົ່າ ແລະ ສາມຊົນເຜົ່າໃຫຍ່ຢູ່ຮ່ວມກັນ ນັ້ນກໍຄືເຜົ່າລາວ, ເຜົ່າກະມຸ ແລະ ເຜົ່າມົ້ງ. ສະນັ້ນ ເນື່ອງໃນໂອກາດບຸນກຸດສົງການປີໃໝ່ລາວນີ້ ກໍໄດ້ເຂົ້າຮ່ວມຂະບວນການໃນການແຫ່ຕ່າງໆ. ແລະ ທີ່ທ່ານເຫັນໄປໃນຂະນະນີ້ກໍຄືຂະບວນແຫ່ທີໜຶ່ງເນາະ, ຂະບວນແຫ່ຈັບປ້າຍຄຳຂວັນ. ສ່ວນວ່າຂະບວນທີສອງກໍຈັບປ້າຍຄຳຂວັນເນາະ, ຊົມເຊີຍນະຄອນຫຼວງພະບາງໄດ້ຮັບເປັນນະຄອນວັດທະນະທຳ ແລະ ປັດຈຸບັນທີ່ທ່ານຊົມນີ້ກໍແມ່ນຂະບວນຖືທຸງຊາດ ແລະກະທຸງສາສະໜາເນາະ. ອັນນີ້ເປັນຂະບວນທີສາມ ນັກຮຽນຖືທຸງຊາດ, ທຸງສາສະໜາ, ທຸງທິວ ແລະກະທຸງ 10 ປະເທດອາຊຽນເນາະ. ເຈົ້າ, ທຸງຊາດກໍໝາຍເຖິງຄວາມເປັນນ້ຳໜຶ່ງໃຈດຽວຂອງປວງຊົນລາວທັງຊາດ, ໂດຍມີພັກປະຊາຊົນປະຕິວັດລາວເປັນຜູ້ນຳພາເຮັດໃຫ້ຊາດລາວຫຼຸດພົ້ນອອກຈາກແອກຄອບຄອງຂອງພວກຈັກກະພັດຕ່າງດ້າວຜູ້ຮຸກຮານ, ເປັນສັນຍະລັກແຫ່ງຄວາມເປັນຊາດລາວ. ທຸງສາສະໜາ ທຸງທິວ ທຸງທິວ ພາຍໃຕ້ລະບອບໃໝ່ທີ່ມີພັກປະຊາຊົນປະຕິວັດລາວນຳພາປວງຊົນລາວທັງຊາດ, ຄວາມເບີກບານມ່ວນຊື່ນ ແລະ ເອກອ້າງທະນົງໃຈຜົນງານໃນການສ້າງສາພັດທະນາປະເທດຊາດ, ຊີວິດວັດທະນະທຳໄດ້ຮັບການປົກປັກຮັກສາ ແລະ ເສີມຂະຫຍາຍຢ່າງບໍ່ຢຸດຢັ້ງ. ແລະ ປັດຈຸບັນນີ້ບັນດາທ່ານກໍໄດ້ຮັບຊົມເນາະ ມີຂະບວນປູເຍີຍ່າເຍີ, ມີຂະບວນເຖົ້າແກ່ຖືຂັນດອກໄມ້ກຳລັງຍ່າງກາຍພິທີ ບ່ອນຮັບຊົມຂອງບັນດາແຂກທັງພາຍໃນ ແລະ ຕ່າງປະເທດ. ເຈົ້າ. ອັນນີ້ແມ່ນຂະບວນປູເຍີຍ່າເຍີເນາະ. ຂະບວນປູເຍີຍ່າເຍີ ສິງແກ້ວສິງຄຳ ຕາມຄວາມເຊື່ອຖືຮີດບ້ານຄອງເມືອງຂອງຊາວຫຼວງພະບາງ ເມືອງມໍລະດົກໂລກ ໄດ້ໃຫ້ການສັກກາລະບູຊາແກ່ເຈົ້າເທວະດາຫຼວງທັງສອງນັ້ນກໍຄື ປູເຍີຍ່າເຍີ ເຊິ່ງແມ່ນເຈົ້າອາຮັກຫຼັກເມືອງ. ເຊິ່ງໃນແຕ່ລະປີເນາະ ຊາວຫຼວງພະບາງຈະໄດ້ອັນເຊີນເອົາເທວະດາຫຼວງທັງສອງອົງນີ້ໄປດູແລຫົວເມືອງ ແລະ ຫາງເມືອງ ເພື່ອຄຸ້ມຄອງປະຊາຊົນໃຫ້ຢູ່ເຢັນເປັນສຸກເນາະ. ແລ້ວກະສຳລັບສິງແກ້ວສິງຄຳກໍເປັນສັດລ້ຽງຂອງປູເຍີຍ່າເຍີທີ່ເພິ່ນນຳເອົາມາລ້ຽງເປັນລູກນັ້ນເອງເນາະ. ເຊິ່ງເວົ້າເລື່ອງທີ່ວ່າປູເຍີຍ່າເຍີກໍເປັນຄຳເວົ້າທີ່ຊາວເມືອງມໍລະດົກໂລກຂອງພວກເຮົາໄດ້ໃຊ້ວ່າໄປເຍີມາເຍີ ແລະກໍໃຊ້ຫຼາຍໆຄຳສັບເນາະ ເຈົ້າ ທີ່ກ່ຽວກັບ ເປັນຄຳຕົງໂຕຍເນາະ. ເຈົ້າ. ກໍເຫັນວ່າບັນຍາກາດຄຶກຄື້ນຫຼາຍເນາະ. ອັນນີ້ກໍເປັນຂະບວນ ເຖົ້າແກ່ ເຖົ້າແກ່ຍິງຊາຍເນາະ ຖືຂັນດອກໄມ້ ນຸ່ງຜ້າໄໝບ່ຽງແພ ງົດງາມຕະການຕາ. ອັນນີ້ກໍເປັນເອກະລັກຂອງຄົນທ້ອງຖິ່ນຫຼວງພະບາງ ຊຶ່ງຮັກສາໄວ້ໃຫ້ຄົງຢູ່ຄູ່ກັບປະເທດຂອງພວກເຮົາ ກໍຄືຫຼວງພະບາງ ເມືອງມໍລະດົກຂອງໂລກ. ເຈົ້າ, ເຊິ່ງແມ່ນການອຸ້ມຕົ້ນດອກໄມ້ເນາະ ຈະໄດ້ນຸ່ງຖືທີ່ວ່າຜ້າໄໝບ່ຽງແພເນາະ ມາຈາກບ້ານພະບາດໃຕ້ ແລະ ບ້ານວຽງໃໝ່ ຈຳນວນ 100 ຄົນເລີຍ. ເຊິ່ງເຖົ້າແກ່ແນວໂຮມບ້ານແມ່ນຜູ້ຊົງຄຸນວຸດທິເນາະ ເປັນຜູ້ຊີ້ນຳໃນການສຶກສາອົບຮົມລູກຫຼານ ໃຫ້ມີຄວາມຮູ້ຄວາມສາມາດ ປະກອບສ່ວນໜ້າທີ່ວຽກງານແກ່ປະເທດຊາດບ້ານເມືອງ ໃຫ້ມີຄວາມສີວິໄລເນາະ. ອັນນີ້ກໍຄືວ່າຂະບວນທີ່ວ່າ ອັນນີ້ແມ່ນຂະບວນວໍວັດໃໝ່ເນາະ ຂະບວນວໍພະສົງວັດໃໝ່ໃສ່ສະບົກ ມີຈຳນວນ 60 ອົງດ້ວຍກັນເນາະ ແລະ ຖັດຈາກນັ້ນກໍຈະມີຂະບວນວໍວັດແສນໃສ່ສະບົກ ມີຈຳນວນ 60 ອົງເຊັ່ນກັນ. ເຈົ້າ, ພໍຂະບວນລົດວໍມາຮອດເນາະ ກໍຈະໃຫ້ການນຳພັກລັດໄດ້ຫົດສົງ. ເຈົ້າ, ແມ່ນແລ້ວ ເພື່ອໃຫ້ຄວາມຊຸ່ມເຢັນເນາະ ໃຫ້ຄວາມຢູ່ເຢັນເປັນສຸກຂອງພົນລະເມືອງຂອງຊາດລາວເຮົາ ເປັນການອວຍພອນໃນປີໃໝ່ເນາະ ແລະ ເປັນການຂໍພອນແດ່ພະສົງ ເພື່ອໃຫ້ຢູ່ເຢັນເປັນສຸກ ມີແຕ່ຄວາມສຸກໂຊກດີຕະຫຼອດໄປເນາະ. ເຈົ້າ, ເພື່ອເປັນສິລິມົງຄຸນໃຫ້ແກ່ຕົນເອງ ແລະ ຄອບຄົວ ໃຫ້ຢູ່ເຢັນເປັນສຸກເນາະ ມີສຸຂະພາບແຂງແຮງ ໄດ້ສິ່ງດີໆເຂົ້າມາໃນຊີວິດ ໃນຄອບຄົວ ແລະ ສ່ວນຕົວ ເນື່ອງໃນໂອກາດບຸນກຸດສົງການປີໃໝ່ລາວນີ້ ແລະ ກໍທຸກໆທ່ານກໍເຊັ່ນດຽວກັນເນາະ ກໍຕ້ອງໄດ້ຮັບພອນທີ່ດີ ບໍ່ວ່າຈະເປັນຜູ້ຫຼັກຜູ້ໃຫຍ່ ທີ່ຄູບາອາຈານເນາະ ທີ່ເພິ່ນໃຫ້ພອນເນື່ອງໃນໂອກາດ ເນື່ອງໃນບຸນປີໃໝ່ລາວ. ສະນັ້ນໃນປັດຈຸບັນນີ້ກໍຄືການນຳພັກລັດນັ້ນ ເພິ່ນກໍໄດ້ຫົດສົງ ຂະບວນວໍເນາະ ເຈົ້າ ຈາກວັດຕ່າງໆ ນອກຈາກຂະບວນວໍວັດແສນ ແລ້ວກໍມີຂະບວນລົດວໍວັດຊຽງທອງ ກໍຈະຕິດຕາມມາເນາະ ຊຶ່ງປັດຈຸບັນນີ້ກໍໄດ້ມາເຖິງຕອນໜ້າເວທີບ່ອນການນຳຂັ້ນສູງ ການນຳຈາກສູນກາງ ແລະ ທ້ອງຖິ່ນ ຕໍ່ໜ້າຫໍພິພິທະພັນແຫ່ງຊາດນັ້ນເອງເນາະ ຊຶ່ງເປັນຈຸດຈະກາງທີ່ບັນດາແຂກການນຳໄດ້ຮັບຊົມ ແລະກະໄດ້ລົງໄປຫົດສົງນ້ຳອວຍພອນເນາະ ແລະກະເປັນການຂໍພອນໃນປີໃໝ່. ເຈົ້າ ຄືດັ່ງຮູ້ນຳກັນແລ້ວວ່າ ຫຼວງພະບາງນີ້ມີພະສົງສາມະເນນນີ້ຈຳນວນຫຼວງຫຼາຍ ແຕ່ລະຕອນເຊົ້າໆນັ້ນຈະມີຜູ້ເຖົ້າຜູ້ແກ່ ພວກໜຸ່ມນ້ອຍສາວ ໃສ່ບາດຕອນເຊົ້າໆ ມີພະສົງສາມະເນນນັ້ນ 300 ກວ່າອົງເນາະ ຖືວ່າເຫັນແລ້ວເປັນພາບທີ່ ສວຍສົດງົດງາມເນາະ ເຈົ້າ ແລະ ເປັນຄົງຄຸນຄ່າທາງດ້ານສາສະໜາວັດທະນະທຳຂອງລາວເຮົາເນາະ. ເວົ້າແທ້ຈັນທີ ມື້ອື່ນນີ້ກໍເປັນມື້ສັງຂານຂຶ້ນເນາະ ຢູ່ຫຼວງພະບາງຂອງພວກເຮົານີ້ກໍມີພິທີຕັກບາດຍິ່ງໃຫຍ່ອີກຕື່ມ. ເຈົ້າ ອັນນີ້ເປັນວັດທະນະທຳຮີດຄອງປະເພນີທີ່ຊາວຫຼວງພະບາງຂອງພວກເຮົາຕິດກັບພຸດທະສາສະໜາເນາະ. ເຈົ້າ. ສຳລັບຂະບວນວໍນີ້ຍັງມີຂະບວນລົດວໍຈາກວັດຊຽງທອງມີ 60 ອົງ, ມີຂະບວນລົດວໍຈາກວັດວິຊຸນ 60 ອົງ, ຂະບວນລົດວໍວັດອາຮາມຈຳນວນ 60 ອົງ ແລ້ວກໍຍັງມີຂະບວນລົດວໍວັດທາດຈຳນວນ 60 ອົງອີກຕື່ມເນາະ. ອັນນີ້ຍິ່ງໃຫຍ່ເນາະ. ປີນີ້ເຫັນວ່າມີຂະບວນລົດວໍພະສົງນີ້ຫຼາຍວັດເນາະ ແລ້ວກໍມີຈຳນວນຫຼາຍອົງອີກຕື່ມ. ຄວາມໝາຍຂອງຫຼວງພະບາງ ນະຄອນແຫ່ງວັດວາອາຮາມ, ປະຊາຊົນຊາວຫຼວງພະບາງຂອງພວກເຮົານັ້ນແມ່ນມີຄວາມເຫຼື້ອມໃສໃນພຸດທະສາສະໜາ, ນັບຕັ້ງແຕ່ສະຕະວັດທີ 18 ນັ້ນ ຈະມີວັດຢູ່ປະມານ 65 ວັດ, ແຕ່ວ່າມາເຖິງປັດຈຸບັນນີ້ມີສະພາບດີພໍສົມຄວນ, ໃນນີ້ມີວັດ 22 ແຫ່ງ. ສຳລັບຢູ່ໃນເຂດປົກປັກຮັກສາມໍລະດົກໂລກເນາະ ມີວັດທີ່ສ້າງຂຶ້ນຫຼວງຫຼາຍຢູ່ຫຼວງພະບາງຂອງພວກເຮົາ, ສ່ວນຫຼາຍກໍແມ່ນສ້າງຂຶ້ນໃນສະຕະວັດທີ 15 ຫາ 18 ແລະ ກໍຍັງຄົງຮັກສາໄວ້ຮູບດົງ ຮູບເດີມເນາະ ຮູບຊົງສິລະປະສະກຸນຊ້າງລາວ ທີ່ມີຄວາມງົດງາມຫຼາຍ ແລະ ໃນນີ້ໂດຍສະເພາະແມ່ນວັດຊຽງທອງຈັ່ງຊີ້ ເວລານັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດທີ່ເຂົ້າມາທ່ຽວຊົມຫຼວງພະບາງຂອງພວກເຮົາ, ນອກຈາກໄປທ່ຽວຊົມແຫຼ່ງທ່ອງທ່ຽວທຳມະຊາດ, ກໍໄປທ່ຽວຊົມວັດວາອາຮາມຕ່າງໆ, ໂດຍສະເພາະຄືວັດຊຽງທອງ ທີ່ເປັນວັດທີ່ມີຊື່ສຽງຂອງຫຼວງພະບາງ, ຈະໄດ້ເຫັນລວດລາຍສິລະປະທີ່ງົດງາມເປັນເອກະລັກຂອງຫຼວງພະບາງ. ເຈົ້າ ອັນນີ້ແມ່ນ ແລ້ວ ອັນນີ້ກໍຄືຂະບວນວໍວັດອາຮາມເນາະ. ເຈົ້າ ເຊິ່ງມີຫຼາຍຂະບວນ. ເຊິ່ງປະຊາຊົນຊາວຫຼວງພະບາງນັ້ນກໍຖືວ່າມີຄວາມເຫຼື້ອມໃສສັດທາໃນພຸດທະສາສະໜາ, ເຊິ່ງໃນສະຕະວັດທີ 18 ນັ້ນມີວັດທັງໝົດນັ້ນພຽງແຕ່ 65 ວັດເນາະ. ມາເຖິງປັດຈຸບັນນີ້ກໍຖືວ່າມີສະພາບດີພໍສົມຄວນ, ມີວັດທັງໝົດນັ້ນ 22 ວັດ ຢູ່ໃນເຂດປົກປັກຮັກສາມໍລະດົກໂລກ. ວັດທີ່ສ້າງຂຶ້ນຢູ່ຫຼວງພະບາງ ສ່ວນຫຼາຍແມ່ນສ້າງຂຶ້ນນັ້ນໃນສະຕະວັດທີ 15 ຫາສະຕະວັດທີ 18 ເຊິ່ງຍັງຄົງຮັກສາໄດ້ຮູບຊົງສິລະປະສະກຸນຊ້າງ ລວດລາຍແບບລາວໆຂອງພວກເຮົາ, ບໍ່ວ່າຈະເປັນສະຖາປັດຕະຍະກຳ ຮູບຂວັດແກະສະຫຼັກ ກໍເປັນສີມືສະກຸນຊ້າງ, ສ່ວນຫຼາຍກໍແມ່ນຫຼວງພະບາງເນາະ ປະສົມປະສານກັບຫຼາຍໆຕະກຸນຊ້າງນັ້ນເອງ, ຊຶ່ງກໍເປັນສ້າງຄວາມປະທັບໃຈໃຫ້ແກ່ຫຼາຍໆຄົນທີ່ເຂົ້າມາທ່ຽວຊົມ. ເຈົ້າ ບັນດາທ່ານ ຂະບວນວໍເນາະ ຈະມີຂະບວນທີ່ວ່າໝໍ້ອຸບັງ ຈຳນວນ ກຳລັງເຄື່ອນຂະບວນຕາມມາເນາະ. ເຈົ້າ 50 ໜ່ວຍ ມາຈາກໂຮງຮຽນປ່ອງຄຳ ຈຳນວນ 100 ຄົນເລີຍ, ເຊິ່ງຈຳນວນໝໍ້ອຸບັງນີ້ເນາະ ແມ່ນໜຶ່ງໃນຮູບແບບການສະແດງຄວາມຮູ້ບຸນຄຸນຂອງພໍ່ແມ່ ຍາດພີ່ນ້ອງທີ່ໄດ້ລ່ວງລັບໄປແລ້ວ, ເຊິ່ງບັນດາລູກຫຼານ ຫຼື ຜູ້ທີ່ຍັງມີຊີວິດຢູ່ໄດ້ອຸທິດເພື່ອທານໄປໃຫ້ນັ້ນເອງເນາະ. ເປັນການເຊື່ອຖືວ່າ ຖ້າມີຜູ້ມີພະຄຸນ ປູ່ຍ່າຕາຍາຍ ຍາດຕິພີ່ນ້ອງທີ່ເສຍຊີວິດໄປເນາະ, ຖ້າພວກເຮົາຄິດຮອດຄິດເຖິງ ຢາກທານຫາ ເພິ່ນວ່າຢາກໄປຮອດໄປເຖິງໄວ ຕ້ອງເຮັດໝໍ້ອຸບັງເນາະ. ການເຮັດໝໍ້ອຸບັງນັ້ນໄປຫາຍາດຕິພີ່ນ້ອງນັ້ນ ຈະໄດ້ຮັບໄວ. ສະນັ້ນຈຶ່ງມີການເຊື່ອຖືກັນມາ ແລ້ວກໍປະຕິບັດກັນມາ ເຈົ້າ ເທົ່າທຸກມື້ນີ້ ເພື່ອເປັນກຸສົນຜົນບຸນເນາະ ໃນພາຍພາກໜ້າ. ແລະ ຖັດຈາກນັ້ນ ອັນນີ້ເປັນຂະບວນຖັດມາແມ່ນຂະບວນຂັນຄູປີ ຈຳນວນ 50 ຕົ້ນເນາະ. ຫຼັງຈາກຂະບວນແຫ່ໝໍ້ອຸບັງທີ່ຜ່ານກາຍໜ້າພະລາຊະວັງ ຫຼືວ່າຫໍພິພິທະພັນເກົ່າ ກໍຄືສະຖານທີ່ເປີດງານຫັ້ນ ກໍມີຂະບວນຂອງບ້ານໝື່ນນາເນາະ. ເຈົ້າ. ໃນຂະບວນຂັນຄູປີນີ້ ມີບ້ານໝື່ນນາ 25 ຕົ້ນ, ມີບ້ານທາດໂບສົດຈຳນວນ 25 ຕົ້ນ, ແລ້ວກໍມີຕົ້ນເຜິ້ງຈຳນວນ 50 ຕົ້ນ, ມີບ້ານໂພນເຮືອງຈຳນວນ 50 ຕົ້ນ, ຕົ້ນທຽນຈຳນວນ 25 ຕົ້ນ, ແລ້ວກໍມີບ້ານວັດໜອງ ມີຈຳນວນ 25 ຄົນເນາະ, ຜາສາດເຜິ້ງ ແລ້ວກໍມີບ້ານພິກນ້ອຍຈຳນວນ 100 ຄົນ. ຊຶ່ງລວມທັງໝົດນີ້ກໍມີຢູ່ 225 ຄົນເນາະ. ເຈົ້າ, ເຊິ່ງຂັນຄູປີ ຫຼືວ່າຂັນຄູອາຍຸນັ້ນ ກໍແມ່ນເພື່ອບູຊາພະລັດຕະນະໄຕ ເພື່ອໃຫ້ບັງເກີດແກ່ໂຊກລາບ, ຫາຍຈາກໂລກໄພໄຂ້ເຈັບ, ຄວາມອັບປີຈັງໄຮທັງຫຼາຍທັງປວງ ກໍຂໍໃຫ້ເກີດ ຕໍ່ໄປນັ້ນກໍຂໍໃຫ້ເກີດແຕ່ສິ່ງດີໆເຂົ້າມາໃນຊີວິດ ແລ້ວກໍຂໍໃຫ້ມີອາຍຸໝັ້ນຂວັນຍືນ ເຈົ້າ ເນາະ ແລ້ວກໍມີໂຊກ ແມ່ນແລ້ວ ມີໄຊ ເນື່ອງໃນໂອກາດປີໃໝ່ລາວກັນນີ້ເນາະ ກໍເປັນການເຊື່ອຖື ກໍຄືບັນດາທ່ານໄດ້ຮັບຊົມຢູ່ໃນປັດຈຸບັນນີ້ເນາະ ແລະ ກຳລັງເຄື່ອນຂະບວນກ້າວມານີ້ ກໍຄືບັນດາທ່ານໄດ້ຮັບຊົມນີ້ແມ່ນຂະບວນໂຕເຜິ້ງເນາະ ເຈົ້າ ໂຕເຜິ້ງນີ້ ແລ້ວກໍມີທຸງເຫຼັກ ແລ້ວກໍມີທຸງຊາຍ ເຈົ້າ ເນາະ ອັນນີ້ກໍກ່ຽວພັນກັບພື້ນຖານການດຳລົງຊີວິດຂອງຄົນລາວເຮົາ. ມື້ວານນີ້ທ່ານຜູ້ຊົມ ຫຼວງພະບາງຂອງພວກເຮົາມີພິທີໂລະລາດເນາະ ມີຂະບວນໂລະລາດ ຫຼືວ່າຂະບວນງານຕະຫຼາດນັດແບບມວນຊົນ. ຫຼາຍຄົນກໍໄປຊື້ໂຕເຜິ້ງ ເພື່ອໄປຕົບພະທາດຊາຍຢູ່ທີ່ດອນຊາຍເມືອງຄຸນເນາະ. ເຈົ້າ ເພິ່ນນິຍົມໃຊ້ໃນການໄລ່ອາຍຸຂອງຄົນເຮົາວ່າແຕ່ລະປີຈະເຜິ້ງສັດປະເພດໃດເນາະ. ນອກຈາກນັ້ນຍັງນຳເອົາໂຕເຜິ້ງນັ້ນໄປປັກໃສ່ພະທາດຊາຍ ເພື່ອສັກກາລະບູຊາໃນໂອກາດບຸນປີໃໝ່ລາວ ເພື່ອເປັນສິລິມົງຄຸນໃຫ້ແກ່ຊີວິດເນາະ. ແລ້ວກະສຳລັບທຸງເຫຼັກ ໃນເມື່ອກ່ອນຊາວລາວຂອງພວກເຮົານັ້ນໄດ້ໃຊ້ເຂົ້າໃນການຕົບພະທາດຊາຍເຊັ່ນດຽວກັນ ເຊິ່ງເປັນເຄື່ອງໝາຍບູຊາພະພຸດທະເຈົ້າ ແລະ ຍັງໃຊ້ເປັນເຄື່ອງໝາຍປະກາດແຫ່ງໄຊຊະນະ ເຊິ່ງປັດຈຸບັນຍັງສືບທອດກັນມາບໍ່ຂາດນັ້ນເອງ. ທຸງຊາຍນັ້ນຄວາມໝາຍກໍສະແດງເຖິງໜຶ່ງໃນວັດທະນະທຳທາງດ້ານຈິດໃຈ ແລະ ຄວາມເຊື່ອຂອງຊາວຫຼວງພະບາງ ເຊິ່ງໄດ້ຕິດພັນຮີດ 12 ຄອງ 14 ແມ່ນຮູບແບບສິລະປະໜຶ່ງ ເຊິ່ງການຕົກແຕ່ງເອ້ຍ້ອງໃຫ້ມີສີສັນ ພາໃຫ້ເກີດຄວາມອົບອຸ່ນດ້ານຈິດໃຈໃນການກະທຳການງານ ຫຼື ວິຊາອາຊີບໃດໜຶ່ງເນາະ. ອັນນີ້ກໍຄືວ່າຄວາມໝາຍຂອງ ເຈົ້າ ແລະ ປັດຈຸບັນນີ້ເນາະ ບັນດາທ່ານທີ່ຮັບຊົມຢູ່ນີ້ ກໍແມ່ນຂະບວນແຫ່ຜ້າບາສີເນາະ ມີຂະບວນແຫ່ຜ້າບາສີ ເສບລາວເດີມ ຂັບທຸ່ມອ່ານໜັງສື. ອັນນີ້ຫຼວງພະບາງຍັງອຸດົມສົມບູນດ້ວຍການຂັບຫຼາຍຢ່າງ ບໍ່ວ່າຈະເປັນສອງຄອນລອດໄຂ່ ຂັບສະຫຼາງສາມຊ້າວ ພະນາກບິນ ໂອ້ຍ ຫຼາຍຢ່າງເນາະ. ເຈົ້າ ຜູ້ບັນຍາຍກໍຍັງນັບບໍ່ຖ້ວນແລ້ວວ່າ ຄວາມອຸດົມສົມບູນ ຊຶ່ງເປັນວັດທະນະທຳທາງດ້ານຈິດໃຈເນາະ ທີ່ພວກເຮົາໄດ້ປະດິດແຕ່ງຂຶ້ນ. ເວົ້າເຖິງຜ້າຂວັນນີ້ ແມ່ນການສະແດງເຖິງຄຸນຄ່າທາງດ້ານວັດທະນະທຳ ທາງດ້ານວັດຖຸ ແລະ ຈິດໃຈ ເຊິ່ງໄດ້ຕິດພັນກັບຮີດຄອງປະເພນີອັນດີງາມຂອງຄົນລາວ ແລະ ເຮັດບຸນສິນກິນທານຕ່າງໆ ຄອບຄົວ. ພາຍຫຼັງສຳເລັດພິທີທາງສາສະໜາແລ້ວ ຈະຍັງມີການທຳອຸສຸຂວັນໃຫ້ພໍ່ແມ່ລູກຫຼານເນາະ ໃຫ້ຊາວເມືອງຫຼວງພະບາງ ເພື່ອເວລາແຂກຄົນ ການນຳພາກລັດ ນັກທ່ອງທ່ຽວມາຢ້ຽມຢາມທ່ຽວຊົມນີ້ ເພື່ອເປັນສິລິມົງຄຸນນັ້ນເອງ. ເຈົ້າ ແລະ ນີ້ກໍຄືຂະບວນຟ້ອນຍັກຟ້ອນລີງ ເຊິ່ງການຟ້ອນຍັກແມ່ນໜຶ່ງໃນສາກບົດຟ້ອນເທບນິຍາຍພະລັກພະລາມ ຂະບວນຍັກເຊິ່ງແມ່ນກອງທັບຂອງທົດສະກັນ ເຊິ່ງເປັນຕອນທີ່ທົດສະກັນສະແດງພົນ ແລະ ອຳນາດ ກຽມພ້ອມສູ້ຮົບກັບກອງທັບຫະນຸມານ ແລະ ຂະບວນລີງນັ້ນເອງ. ລີງນັ້ນກໍແມ່ນໜຶ່ງໃນສາກບົດຟ້ອນໃນເທບນິຍາຍພະລັກພະລາມ ຂະບວນຍັກແມ່ນກອງທັບຂອງທົດສະກັນ ເຊິ່ງເປັນຕອນທີ່ທົດສະກັນສະແດງພົນ ແລະ ອຳນາດ ກຽມພ້ອມສູ້ຮົບກັບກອງທັບຫະນຸມານ ເພື່ອເຄື່ອນທັບໄປຕໍ່ສູ້ເອົານາງສີດາຢູ່ເມືອງສີລັງກາ. ບົດຟ້ອນດັ່ງກ່າວນີ້ແມ່ນໜຶ່ງໃນບົດຟ້ອນພື້ນເມືອງຂອງຊາວຫຼວງພະບາງ ທີ່ໄດ້ຮັບຄວາມນິຍົມຊົມຊອບຈາກແຂກພາຍໃນ ແລະ ຕ່າງປະເທດ ແລະ ຍັງມີຂະບວນທີ່ວ່າ ໃນຂະນະນີ້ເນາະ ຂະບວນຟ້ອນຍັກຟ້ອນລີງກຳລັງຟ້ອນໃຫ້ຄະນະກຳມະການ ແລະ ທ່ານຜູ້ຊົມ ແລະ ມວນຊົນຢູ່ໃນສະຖານທີ່ແຫ່ງນີ້ໄດ້ເບິ່ງໄດ້ຊົມຄວາມງົດງາມ ສິລະປະອ່ອນຊ້ອຍ ການນຸ່ງການຖືທີ່ເປັນເອກະລັກຂອງພະລັກພະລາມນັ້ນເອງເນາະ. ແລະ ຕໍ່ຈາກນັ້ນກໍຈະມີຂະບວນຟ້ອນນາງແກ້ວເນາະ ພາຍຫຼັງທີ່ວ່າມີຟ້ອນຍັກຟ້ອນລີງກັນແລ້ວ. ເຈົ້າ, ສຳລັບການປົກປັກຮັກສາ ແລະ ອະນຸລັກກ່ຽວກັບການຟ້ອນພື້ນເມືອງນີ້ ຢູ່ໂຮງລະຄອນພະລັກພະລາມເນາະ ຂອງພວກເຮົາໄດ້ມີການຈັດຕັ້ງໃນການປົກປັກຮັກສາ, ມີການປະດິດຄິດແຕ່ງເສີມເຕີມໃຫ້ມີຄວາມອຸດົມສົມບູນ ແລ້ວກໍມີການຈັດຕັ້ງແບບ ມີການຟ້ອນໃຫ້ບັນດາແຂກຄົນທັງພາຍໃນ ແລະ ຕ່າງປະເທດໄດ້ມາທ່ຽວຊົມ, ໄດ້ມາເບິ່ງ. ຊຶ່ງບໍລິເວນໂຮງລະຄອນພະລັກພະລາມກໍຢູ່ໃນຂອບເຂດຂອງຫໍພິພິທະພັນແຫ່ງຊາດຂອງພວກເຮົານັ້ນເອງເນາະ. ເຈົ້າ, ແລະ ໃນການຟ້ອນ ເລື່ອງລາມະກຽນ ຟ້ອນຍັກຟ້ອນລີງນີ້ ໄດ້ເຫັນໃນມື້ນີ້ເນາະ ໃນມື້ຫົດສົງພະບາງກໍຈະມີການໄປຟ້ອນ ເປັນການຄົບງັນອີກຕື່ມ. ສະນັ້ນກໍໄປເບິ່ງໄປຊົມກັນໄດ້. ແລະ ຕໍ່ຈາກນີ້ກໍແມ່ນຂະບວນຟ້ອນນາງແກ້ວເນາະ, ນາງແກ້ວກໍແມ່ນເທບນິຍາຍພະລັກພະລາມເຊັ່ນດຽວກັນ, ສະແດງເຖິງຄວາມງາມຂອງສາວສະໜົມນາງສີດາ, ເປັນສິລະປະວັນນະຄະດີທີ່ເກົ່າແກ່ຕິດພັນກັບປະຫວັດສາດຂອງຊາວຫຼວງພະບາງມາແສນນານ, ເຊິ່ງແມ່ນລີລາການຟ້ອນຂອງນາງເທບອັກສອນໃນເລື່ອງພະລັກພະລາມ ໃນສະໄໝພະເຈົ້າຟ້າງຸ່ມທ້ອນໂຮມແຜ່ນດິນລາວລ້ານຊ້າງ ໃນປີ 1353 ເພິ່ນໄດ້ສ້າງວັດມະຫາປາສະມັນສຳເລັດແລ້ວ, ກໍໄດ້ນຳເອົາຄະນະຟ້ອນນາງແກ້ວມາສະແດງສະເຫຼີມສະຫຼອງຕ້ອນຮັບມະເຫສີຂອງພະເຈົ້າຟ້າງຸ່ມ ຊື່ນາງແກ້ວເກງຍາ ແລະ ລີລາວາດຟ້ອນຍັງສະແດງເຖິງຄວາມສຸພາບ ສະຫງ່ຽມຂ້ຽມຄົມຂອງແມ່ຍິງລາວອີກຕື່ມ. ແລະ ໃນປັດຈຸບັນນີ້ທີ່ທ່ານຮັບຊົມຢູ່ກໍຄືຂະບວນນະຄອນເຂັ້ມແຂງຮອບດ້ານ ແລະ ນະຄອນວັດທະນະທຳ, ຊຶ່ງກໍມີໃບຢັ້ງຢືນຮັບຮອງປາກົດສູ່ສາຍຕາບັນດາທ່ານຜູ້ຊົມໄດ້ຮັບຊົມພ້ອມໆກັນເນາະ. ມີບັນດາເຖົ້າແກ່, ບັນດາການນຳຢູ່ທາງສະຖານທີ່ກໍໄດ້ເບິ່ງໄດ້ຊົມກັນເນາະ. ສຳລັບຂະບວນແຫ່ພະລັງຄວາມສາມັກຄີທີ່ສະແດງເຖິງໄຊຊະນະ ແລະ ກໍຜົນສຳເລັດອັນຍິ່ງໃຫຍ່ຂອງການສ້າງນະຄອນໃຫ້ກາຍເປັນນະຄອນເຂັ້ມແຂງ ແລະ ກະເປັນນະຄອນວັດທະນະທຳ. ນະຄອນຫຼວງພະບາງນີ້ໄດ້ຮັບຢັ້ງຢືນນະຄອນເຂັ້ມແຂງຮອບດ້ານຈາກລັດຖະບານ ສະບັບເລກທີ 87/ນຍ ລົງວັນທີ 10 ເດືອນກໍລະກົດ ປີ 2024 ແລະ ນະຄອນຫຼວງພະບາງໄດ້ຮັບໃບຢັ້ງຢືນນະຄອນວັດທະນະທຳຈາກລັດຖະບານ ສະບັບເລກທີ 222/ຖວທ ລົງວັນທີ 4 ມີນາ 2025 ນັ້ນເອງ. ແລະ ທ່ານເຫັນໃນຂະນະນີ້ກໍຄືຂະບວນແຫ່ຕົບແຕ່ງເຄື່ອງໝາຍມໍລະດົກເນາະ, ເຊິ່ງປ້າຍມໍລະດົກເປັນສັນຍະລັກແຫ່ງປະຫວັດສາດທີ່ຄວນເອກອ້າງທະນົງໃຈຕໍ່ເວທີສາກົນ, ການເອົາໃຈໃສ່ຄຸ້ມຄອງ ແລະ ປົກປັກຮັກສາວັດທະນະທຳ ແລະ ທຳມະຊາດ ທີ່ຫຼວງພະບາງໄດ້ຖືກຮັບຮອງເອົາເປັນເມືອງມໍລະດົກໂລກແຫ່ງທຳອິດຂອງ ສປປ ລາວ ແມ່ນວັນທີ 2 ທັນວາ ປີ 1995 ແລະ ໄດ້ຈົດເຂົ້າໃນບັນຊີເປັນເມືອງມໍລະດົກໂລກຢ່າງເປັນທາງການ ໃນວັນທີ 9 ທັນວາ ປີ 1995 ຈົນເຖິງປັດຈຸບັນນີ້, ຊຶ່ງຄົງຄຸນຄ່າອັນໂດດເດັ່ນຂອງຫຼວງພະບາງ ສອດຄ່ອງກັບສາມເງື່ອນໄຂທີ່ອົງການຢູເນສໂກໄດ້ກຳນົດໄວ້. ແລະ ນັ້ນກໍເປັນສິ່ງໜຶ່ງ, ເປັນຈຸດເດັ່ນອັນໜຶ່ງ, ເປັນຄວາມພາກພູມໃຈຂອງປວງຊົນລາວທັງຊາດ, ໂດຍສະເພາະກໍແມ່ນຊາວຫຼວງພະບາງຂອງພວກເຮົາ, ພາຍໃຕ້ການຊີ້ນຳນຳພາຈາກສູນກາງ ແລະ ທ້ອງຖິ່ນ, ພວກເຮົາໄດ້ເອົາໃຈໃສ່ໃນການປົກປັກຮັກສາມໍລະດົກໂລກຫຼວງພະບາງໃຫ້ຄົງຄຸນຄ່າ. ນັບຕັ້ງແຕ່ປີ 1995 ມາເຖິງປັດຈຸບັນແມ່ນ 30 ປີ ແລະ ປີນີ້ ທ້າຍປີນີ້ກໍກ້າວເຂົ້າສູ່ປີທີ 31 ເນາະ ແລະ ປັດຈຸບັນນີ້ກໍແມ່ນຂະບວນລົດແຫ່ລາງວັນນາມມະຍົດນະຄອນເນາະ, ນາມມະຍົດນະຄອນທີ່ໄດ້ຮັບຈາກອົງການຈັດຕັ້ງສາກົນນັ້ນເອງເນາະ. ເຊິ່ງກໍ ແລະ ລາງວັນ ປ້າຍລາງວັນເມືອງສິ່ງແວດລ້ອມທີ່ຍືນຍົງຂອງອາຊຽນນີ້ ກໍຖືວ່າອີກໜຶ່ງໃນນາມມະຍົດທີ່ໜ້າພາກພູມໃຈສຳລັບຊາວຫຼວງພະບາງ ໃນການພັດທະນາຕົວເມືອງຄຽງຄູ່ກັບການອະນຸລັກສະພາບແວດລ້ອມໄປເປັນຢ່າງດີ ດ້ວຍທັດສະນະນີຍະພາບທີ່ສີຂຽວສະອາດ, ອາກາດບໍລິສຸດ, ບໍ່ມີມົນລະພິດ, ປະກອບເຂົ້າກັບການດຳລົງຊີວິດຂອງຊາວເມືອງທີ່ຍັງຄົງຮັກສາຮີດຄອງປະເພນີອັນດີງາມ. ເຈົ້າ, ເຫັນວ່າມີຄວາມງົດງາມເນາະ ຂະບວນແຫ່ລາງວັນ ແລະ ນາມມະຍົດ, ຊຶ່ງປ້າຍຫຼວງພະບາງຂອງເຮົາກໍໄດ້ຮັບລາງວັນເມືອງຍອດນິຍົມແຫ່ງການທ່ອງທ່ຽວເນາະ, ກໍໄດ້ຮັບລາງວັນຫຼາຍປີເນາະ, ຜ່ານການຄັດເລືອກ ແລ້ວກໍມີປ້າຍລາງວັນສິ່ງແວດລ້ອມແບບຍືນຍົງ ແລະ ໃນປັດຈຸບັນນີ້ກໍແມ່ນຂະບວນແຫ່ຫັດຖະກຳເນາະ. ເຊິ່ງຂະບວນ ຫັດຖະກຳທີ່ວ່າຈັກສານເນາະ, ເຊິ່ງກໍເປັນຄວາມປານີດຂອງພໍ່ແມ່ພີ່ນ້ອງຢູ່ທີ່ບ້ານດອນແກ້ວເນາະ ທີ່ເພິ່ນໄດ້ທີ່ວ່າສານເປັນຊ້າ ເປັນກະບຸງບໍ, ແລ້ວກະສານເປັນໂອ ເປັນຂັນຕ່າງໆເນາະ. ເຈົ້າ ມາໃສ່ບາດ ກໍເປັນເຄື່ອງຈັກສານ. ຄືດັ່ງບັນດາທ່ານໄດ້ຊົມໃນປັດຈຸບັນເນາະ ເຈົ້າ ມີຄວາມງົດງາມຫຼາຍຈັ່ງທີ່. ອັນນີ້ກໍຄືເຄື່ອງຈັກສານພູມປັນຍາຂອງຊາວບ້ານເນາະ ທີ່ເຮັດຈາກໄມ້ໄຜ່ເນາະ. ເຈົ້າ. ຊະນິດຕ່າງໆ ບໍ່ວ່າຈະເປັນຄ້ອງ ເປັນຫວດໜຶ້ງເຂົ້າເນາະ ຊຶ່ງກໍເປັນການຕິດພັນກັບວິຖີການດຳລົງຊີວິດຂອງພໍ່ແມ່ພີ່ນ້ອງຂອງພວກເຮົາ ຊາວລາວຂອງພວກເຮົາເນາະ ແອບໜຶ້ງ ແອບໃສ່ເຂົ້າເນາະ ແຕ່ລະຄອບຄົວກໍມີການໃສ່ບາດຢາດນ້ຳ ກໍໃສ່ແອບເຂົ້ານ້ອຍໆເນາະ ໃຫ້ນັກທ່ອງທ່ຽວ ແລະກະປະຊາຊົນ ໂດຍສະເພາະກໍແມ່ນບ້ານດອນແກ້ວນີ້ແຫຼະ ມີຄວາມດຸໝັ່ນຂະຫຍັນພຽນ ບໍ່ສະເພາະແຕ່ບ້ານດອນແກ້ວເນາະ ປະຊາຊົນບ້ານອື່ນໆກໍມີຄວາມດຸໝັ່ນຂະຫຍັນພຽນທາງດ້ານຈັກສານເຊັ່ນດຽວກັນເນາະ ແຕ່ມື້ນີ້ຈະຫຍິບຍົກເອົາກ່ຽວກັບພໍ່ແມ່ປະຊາຊົນຢູ່ທີ່ບ້ານດອນແກ້ວເນາະ. ແລະໃນປັດຈຸບັນນີ້ກຳລັງເຄື່ອນຂະບວນມາເນາະ ກໍແມ່ນຂະບວນແຫ່ຫັດຖະກຳຕ່ຳແຜ່ນແພ ບ້ານໂພນໄຊຈຳນວນ 25 ຄົນ, ບ້ານສັງຄະໂລກຈຳນວນ 50 ຄົນ ແລະກະບ້ານຊຽງແກ້ວຈຳນວນ 25 ຄົນ, ລວມທັງໝົດນີ້ກະມີຢູ່ 100 ຄົນເນາະ. ເຈົ້າ, ນີ້ກໍຄືຂະບວນຕ່າງໆເນາະ ທີ່ໄດ້ຜ່ານຕາມຖະໜົນໃຈກາງເມືອງ ເນື່ອງໃນໂອກາດໃນມື້ນີ້ກໍຄືວ່າແຫ່ວໍ. ທ່ານເຫັນໃນຂະນະນີ້ກໍຄືລົດແຫ່ກ່ຽວກັບຜົນຜະລິດກະສິກຳພືດຜັກສະອາດນັ້ນເອງ. ຊຶ່ງແມ່ນພະແນກກະສິກຳ ແລະ ສິ່ງແວດລ້ອມແຂວງເນາະ, ວິທະຍາໄລກະສິກຳ ແລະ ປ່າໄມ້ພາກເໜືອຈຳນວນ 100 ຄົນເນາະ ທີ່ຮັບຜິດຊອບໃນການແຫ່ຂະບວນນີ້. ເຈົ້າ, ວິໄສທັດ ຄຳຂວັນ ແລະ ຄາດໝາຍສູ້ຊົນຂອງພະແນກກະສິກຳ ແລະ ປ່າໄມ້ ພັດທະນາວຽກງານກະສິກຳ ແລະ ປ່າໄມ້ໃຫ້ມີຄຸນນະພາບຕາມທິດສີຂຽວຍືນຍົງ, ຕິດພັນກັບການປຸງແຕ່ງທີ່ທັນສະໄໝ, ເພີ່ມຜົນຜະລິດ, ສ້າງລາຍໄດ້, ສະອາດ, ປອດໄພ, ຫ່ວງໃຍຕໍ່ສິ່ງແວດລ້ອມ, ຕິດພັນກັບການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ. ອັນນີ້ກໍຄືວ່າທາງພະແນກກະສິກຳ ແລະ ສິ່ງແວດລ້ອມ ເພິ່ນກໍໄດ້ເປັນຫ່ວງເປັນໃຍໃນການດຳລົງຊີວິດຂອງພໍ່ແມ່ພີ່ນ້ອງຂອງພວກເຮົາ, ບໍ່ວ່າຈະເປັນການປູກການລ້ຽງກໍດີ, ເຈົ້າ, ການອື່ນໆກໍດີ. ແລະ ໃນປັດຈຸບັນນີ້ເນາະ ກໍຄືບັນດາທ່ານໄດ້ຮັບຊົມແມ່ນຂະບວນແຫ່ລວມຜະລິດຕະພັນສິນຄ້າໄອດອບເນາະ. ອັນນີ້ກໍ ເຈົ້າ, ອັນນີ້ກໍຜະລິດຕະພັນສິນຄ້າໂອດອບເນາະ, ເຊິ່ງເປັນສິນຄ້າທີ່ແມ່ນສີໄມ້ລາຍມືຂອງຊາວຫຼວງພະບາງຂອງພວກເຮົາ. ເຊື່ອວ່າບັນດາທ່ານເນາະ ກະບາງທ່ານນັ້ນອາດຈະເຄີຍໄດ້ຊົມໃຊ້ຜະລິດຕະພັນນີ້ແລ້ວເນາະ, ອັນເປັນສິນຄ້າທີ່ພວກເຮົາຊາວຫຼວງພະບາງໄດ້ຈັດຕັ້ງຂຶ້ນ, ຊຶ່ງພວກເຮົາຄວນຈະໃຊ້ສິນຄ້າຂອງຄົນລາວ ເພື່ອສະແດງເຖິງຄວາມເປັນລາວເນາະ. ອັນນີ້ຈະເປັນການຊ່ວຍຊຸກຍູ້ສົ່ງເສີມຜະລິດຕະພັນຂອງຫຼວງພະບາງຂອງພວກເຮົາ ແລະ ຕາມມາດ້ວຍຂະບວນແຫ່ຫຼວງພະບາງປອດຄວັນຢາສູບ. ອັນນີ້ເປັນຂະບວນປອດຄວັນຢາສູບເນາະ. ເຈົ້າ, ເຊິ່ງແມ່ນພະແນກສາທາລະນະສຸກເນາະ ແລ້ວກະວິທະຍາໄລວິທະຍາສາດສຸຂະພາບຈຳນວນ 100 ຄົນ. ເຈົ້າ. ວັນທີ 31 ພຶດສະພາຂອງທຸກໆປີ ແມ່ນການຕ້ານການສູບຢາໂລກ. ສະນັ້ນ ໃນວັນດັ່ງກ່າວ ຄົນທັງໂລກຈຶ່ງໄດ້ມີການສຳມະນາ ເພື່ອເຜີຍແຜ່ໃຫ້ຄົນເຂົ້າໃຈເຖິງຜົນຮ້າຍຂອງຢາສູບ ແລະ ຫຼຸດຜ່ອນການສູບຢາກໍລະນີໃໝ່ໃຫ້ຫຼຸດໜ້ອຍຖອຍລົງ ແລະ ຫຼຸດຜ່ອນອັດຕາການເຈັບເປັນ, ການຕາຍຍ້ອນຜົນຮ້າຍຂອງຢາສູບ. ຄົນລາວເຮົາເສຍຊີວິດຍ້ອນຜົນຮ້າຍຂອງຢາສູບປີໜຶ່ງປະມານ 7000 ຄົນ. ແລະ ນີ້ກໍແມ່ນບັນຍາກາດຂະບວນຕ່າງໆເນາະ ທີ່ບັນດາທ່ານຜູ້ຊົມທາງບ້ານທີ່ບໍ່ໄດ້ມາກໍບໍ່ຕ້ອງເສຍໃຈເນາະ, ທ່ານກໍໄດ້ຮັບຊົມຢ່າງເຕັມອີ່ມກັບພາບບັນຍາກາດ. ແລະ ໃນຂະບວນຕ່າງໆນັ້ນກໍມີຫຼາກຫຼາຍກິດຈະກຳ. ອັນນີ້ເປັນຂະບວນທ່ອງທ່ຽວເມືອງຈອມເພັດເນາະ, ລົດແຫ່ຂອງເມືອງຈອມເພັດ. ເມືອງຈອມເພັດນີ້ກໍຢູ່ຟາກຝັ່ງແມ່ນ້ຳຂອງ ຕິດກັບເມືອງຫຼວງພະບາງເນາະ. ຢູ່ເມືອງຈອມເພັດນີ້ກໍມີກິດຈະກຳລົງຕົບພະທາດຊາຍ ດອນຊາຍເມືອງຄູນໃນມື້ວານນີ້ນັ້ນເອງ. ເຈົ້າ, ເຊິ່ງເມືອງຈອມເພັດນັ້ນກໍມີຄຳຂວັນວ່າ ເມືອງຈອມເພັດມີທີ່ຕັ້ງກ້ຳເກິ່ງຫຼວງພະບາງ, ມີຜູ້ເຖົ້າຜູ້ນາງມາແຕ່ປາງປະຖົມພຸ້ນ, ຕ້ອງຄູນສຽງແມ່ນງາມລົ້ນ ຈົນຄົນລືຄົນຊາ. ສວນດອກໄມ້ໃນປ່າໃຫຍ່ ຕາດຫ້ອຍຄົວຊື່ດັງກ້ອງ ໄປທົ່ວທຸກທ້ອງຖິ່ນແທ້ນາ. ເມືອງຈອມເພັດມີເນື້ອທີ່ທັງໝົດ 1267.9 ເຮັກຕາ, ທິດເໜືອຕິດກັບເມືອງງາ ແຂວງອຸດົມໄຊ, ທິດໃຕ້ຕິດກັບເມືອງໄຊຍະບູລີ ແຂວງໄຊຍະບູລີ, ທິດຕາເວັນອອກຕິດກັບເມືອງປາກອູ ແລະ ນະຄອນຫຼວງພະບາງ ແຂວງຫຼວງພະບາງ, ທິດຕາເວັນຕົກຕິດກັບເມືອງຫົງສາ ແຂວງໄຊຍະບູລີ. ແລະ ທີ່ຜ່ານເຄື່ອນກາຍໄປເມື່ອກີ້ກໍແມ່ນຂະບວນຂອງເມືອງປາກອູເນາະ ທີ່ໄດ້ເຂົ້າຮ່ວມ. ເມືອງປາກອູນີ້ກໍເປັນເອກະລັກວັດທະນະທຳ, ມີການຫັດຖະກຳຕ່ຳແຜ່ນ ແລະ ຜະລິດຕະພັນ ປຸງແຕ່ງເຫຼົ້າເນາະ ມີຈຳນວນ 100 ຄົນ. ຂະບວນກ້ອນກຳລັງຂອງເມືອງປາກອູ ມີຈຳນວນເຂົ້າຮ່ວມທັງໝົດແມ່ນ 100 ຄົນ, ມີນາງສາວຊົນເຜົ່າລາວລຸ່ມຈຳປາຍເມືອງປາກອູ, ຖັດມາແມ່ນສາມນາງສາວກຶມຸມົ້ງ ແລະ ເຜົ່າລືຈຳປາຍ ສະບາຍດີປີໃໝ່ ພ.ສ. 2569 ແລະ ຖັດຈາກນັ້ນແມ່ນລາງວັນການທ່ອງທ່ຽວລະດັບອາຊຽນ ແລະ ກໍມີກ້ອນກຳລັງພະນັກງານການນຳຂອງເມືອງ, ລົດແຫ່ປະກອບມີການຕຳຫູກ, ມີໝໍ້ຕົ້ມເຫຼົ້າພື້ນບ້ານ ແລະ ນອກນັ້ນແມ່ນກຳລັງທີ່ມີການມ່ວນຊື່ນຕະຫຼອດງານ. ຖັດຈາກເມືອງປາກອູກໍແມ່ນເມືອງຊຽງເງິນເນາະ. ເຈົ້າ, ຂະບວນເມືອງຊຽງເງິນນັ້ນກໍຕັ້ງຢູ່ທາງທິດໃຕ້ຂອງແຂວງຫຼວງພະບາງ, ມີເນື້ອທີ່ທັງໝົດ 1,718 ກິໂລຕາແມັດ, ມີເຂດແດນຕິດກັບຫ້າເມືອງຄື ທິດເໜືອຕິດກັບເມືອງຫຼວງພະບາງ, ທິດໃຕ້ຕິດກັບເມືອງພູຄູນ ແລະ ເມືອງກາສີ ແຂວງວຽງຈັນ, ທິດຕາເວັນອອກຕິດກັບເມືອງໂພນໄຊ, ທິດຕາເວັນຕົກຕິດກັບເມືອງນ່ານ. ເຊິ່ງເມືອງຊຽງເງິນນັ້ນກໍຖືວ່າມີຫຼາຍໆສິ່ງຫຼາຍຢ່າງທີ່ເປັນເອກອ້າງ, ບໍ່ວ່າຈະເປັນຮີດຄອງປະເພນີ ແລະ ວິຖີການດຳລົງຊີວິດ. ສະນັ້ນ ເນື່ອງໃນໂອກາດປີໃໝ່ລາວ ພ.ສ. 2569 ນີ້ ຊາວເມືອງຊຽງເງິນມີຄວາມຍິນດີເຊີນຊວນບັນດາທ່ານນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ເຊີນທ່ຽວທຳມະຊາດຕາດແສ້ ແວ່ຊົມເຂື່ອນໄຟຟ້ານ້ຳຄານ, ຟັງຕຳນານເຜົ່າກະສັກຕ້ອຍເກິ່ງ, ເບິ່ງທະເລໝອກຜາສະໜິນ, ຫຼິ້ນບຸນຊ່ວງເຮືອປາງໃຫຍ່ອອກພັນສາ, ພາກັນເຊີງຊ່ວງເຮືອ, ຊາວເມືອງຈິດໃຈກວ້າງຂວາງ, ຂໍເຊີນຊວນມາທ່ຽວຊົມທ່ານເອີຍ. ອັນນີ້ກໍຄືຂະບວນຂອງເມືອງຊຽງເງິນເນາະ ທີ່ວ່າມາເຂົ້າຮ່ວມໃນງານບຸນກຸດສົງການປີໃໝ່ລາວ ແລະ ຕໍ່ໄປຈະເປັນຂະບວນນາງວໍ. ກໍເຫັນວ່າມີບັນຍາກາດຄຶກຄື້ນມ່ວນຊື່ນຫຼາຍເນາະ, ຜູ້ຄົນກໍເລີ່ມຫຼັ່ງໄຫຼກັນເຂົ້າມາເບິ່ງມາຊົມຢູ່ໃນສະຖານທີ່ຕົວຈິງ. ເຈົ້າ, ຂະບວນນາງວໍນີ້ກໍແມ່ນມາຈາກບັນດາບ້ານ ແລະ ໂຮງຮຽນຈຳນວນ 400 ຄົນ. ເຈົ້າ. ສະແດງເຖິງຮູບແບບການນຸ່ງຖືຂອງຊາວຫຼວງພະບາງໃນປາງບຸນກຸດສົງການປີໃໝ່ລາວແຕ່ລະປີນັ້ນ. ນາງສາວແຕ່ລະບ້ານກໍໄດ້ມີການກະກຽມຫ້າງຫາອາພອນ ແລະ ເຄື່ອງປະດັບເອ້ຍ້ອງຕ່າງໆໄວ້ ເພື່ອຈະໄດ້ສະແດງໃຫ້ເຫັນເຖິງຄວາມງົດງາມການນຸ່ງຖືທີ່ເປັນເອກະລັກຂອງລາວ, ຄວາມອ່ອນຊ້ອຍໃຫ້ຜູ້ຄົນທັງຫຼາຍໄດ້ເບິ່ງໄດ້ຊົມ. ນາງວໍແຕ່ລະຄົນໄດ້ນຳເອົາຂັນດອກໄມ້ເພື່ອໄປບູຊາພະພຸດທະຮູບ ເພື່ອລະນຶກເຖິງຄຸນງາມຄວາມດີຂອງຄູບາອາຈານ, ເຊິ່ງໜຶ່ງໃນສາມເງື່ອນໄຂທີ່ຫຼວງພະບາງເຂົ້າເປັນເມືອງມໍລະດົກໂລກ ກໍແມ່ນການອະນຸລັກຮັກສາປະເພນີວັດທະນະທຳອັນດີງາມທີ່ມີຄວາມໂດດເດັ່ນງົດງາມດັ້ງເດີມໄວ້ຕະຫຼອດມາ. ເຈົ້າ, ແມ່ນແລ້ວ. ຫຼັງຈາກຖັດຂະບວນວໍແລ້ວ, ບັນດາທ່ານກໍຈະໄດ້ຮັບຊົມຂະບວນແຫ່ນາງສັງຂານ. ອັນນີ້ເປັນຂະບວນລົດນາງສາວສັງຂານ. ຊຶ່ງໃນຂະບວນລົດນີ້ຈະມີນາງສາວສັງຂານຢູ່ຈຳນວນເຈັດນ້ອງດ້ວຍກັນ ທີ່ເປັນຕົວແທນໃຫ້ລູກສາວຂອງພະຍາກະບິນລະພົມ ຕາມນິທານພື້ນບ້ານພື້ນເມືອງນັ້ນເອງ. ນາງມະຫາສົງການແມ່ນວັນອັງຄານ, ນາງເທບທິດາອົງທີສາມ ຊົງພະນາມວ່າ ຮາກສະເທວີ, ຊົງພະຫຸລັດທັດດອກບົວຫຼວງ ປະດັບອາພອນໄປດ້ວຍແກ້ວໂມລາ ຫຼືວ່າແກ້ວລາຍ, ສະເຫວີຍໂລຫິດ ຫຼືເລືອດເປັນພັດສະຫານ, ພະຫັດຂວາ ຫຼືມືຂວາຊົງຖືສູນ ຫຼືວ່າຫອກສາມງ່າມ, ພະຫັດຊ້າຍ ຫຼືມືຊ້າຍຊົງທະນູ ຫຼືວ່າຖືທະນູ, ສະເດັດໄສຍາດມາເທິງຫຼັງວາລະຫະ ຫຼືໝູເປັນພາຫະນະ ເພື່ອນຳເອົາຫົວ ຫຼືພະສຽນຂອງພະຍາກະບິນລະພົມໄປຫົດສົງເນື່ອງໃນໂອກາດບຸນປີໃໝ່ລາວ. ເຈົ້າ. ເມື່ອກຸດສົງການປີໃໝ່ລາວໄດ້ໝູນວຽນມາເຖິງແຕ່ລະປີເນາະ, ຊາວຫຼວງພະບາງຂອງພວກເຮົາໄດ້ພາກັນຫຼິ້ນບຸນປີໃໝ່ດ້ວຍຄວາມເບີກບານມ່ວນຊື່ນ. ສະເພາະການຫຼິ້ນບຸນກຸດສົງການປີໃໝ່ຢູ່ຫຼວງພະບາງນັ້ນ ແມ່ນມີຄວາມແຕກຕ່າງຈາກບັນດາແຂວງໃນທົ່ວປະເທດ, ເຊັ່ນວ່າການໂລະລາດບໍ, ການລົງຕະຫຼາດນັດ, ຕົບພະທາດຊາຍທີ່ດອນຊາຍມຸງຄຸນ, ການແຫ່ວໍແຫ່ນາງສັງຂານ ເຫຼົ່ານີ້ເປັນຕົ້ນເນາະ, ການສົງນ້ຳພະພຸດທະຮູບຢູ່ຕາມວັດຕ່າງໆ ກະຫຼາກຫຼາຍວັດວາອາຮາມ ແລະກະມີການອັນເຊີນພະບາງລົງຫົດສົງໃນມື້ວັນທີ 17 17 ເນາະ. ເຈົ້າ. ຊຶ່ງພາຍຫຼັງສັງຂານຂຶ້ນແລ້ວກະຈະມີພິທີອັນເຊີນ. ອັນນີ້ກະເປັນບັນຍາກາດການແຫ່ວໍແຫ່ນາງສັງຂານ, ຫຼາຍຄົນກໍມີຄວາມສົນອົກສົນໃຈ. ປັດຈຸບັນນີ້ແມ່ນຂະບວນສິລະປະວັນນະຄະດີ ຂອງເຜົ່າມົ້ງເນາະ. ເຈົ້າ ນີ້ກໍຄືວ່າສິລະປະວັນນະຄະດີ ການນຸ່ງຖືຂອງພໍ່ແມ່ພີ່ນ້ອງເຜົ່າມົ້ງຂອງພວກເຮົາ ກໍມີຄວາມງົດງາມ ເວົ້າເລື່ອງຄວາມດຸໝັ່ນຂະຫຍັນພຽນ ຫຍິບປັກຖັກແສ່ວ ກໍແມ່ນພໍ່ແມ່ພີ່ນ້ອງເຜົ່າມົ້ງຂອງພວກເຮົາ ໃນການສ້າງສີສັນຕ່າງໆ ບໍ່ວ່າຈະເປັນການທີ່ວ່ານຸ່ງຖືເນາະ ຈະເປັນເອກະລັກ ແລະກໍຍັງມີເປົ່າແຄນ ປັດຈຸບັນນີ້ກໍຄືວ່າການເປົ່າແຄນ ແລະກໍຍັງມີບຸນປະເພນີອັນດີງາມ ບໍ່ວ່າເປັນບຸນກິນຈຽງເນາະ ຈະມີ ເປເຈົ້າ ຈັ່ງຊີ້ ເຈົ້າ ຈະມີການໂຍນໝາກຄອນ ເປົ່າແຄນເນາະ ກ່ຽວພາລາສີ ນ້ອຍໜຸ່ມຍິງສາວເນາະ ບ່າວໆສາວໆກໍຈະໄປກ່ຽວພາລາສີກັນ. ເຈົ້າ ເວົ້າເຖິງເຜົ່າມົ້ງນີ້ແມ່ນເຜົ່າໜຶ່ງໃນສາມເຜົ່າຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ຊຶ່ງເຜົ່າດັ່ງກ່າວນີ້ມີພາສາປາກເວົ້າ ມີສິລະປະວັນນະຄະດີ ມີຮີດຄອງປະເພນີອັນດີງາມທີ່ເປັນເອກະລັກສະເພາະເຂົາເຈົ້າ. ເຜົ່າດັ່ງກ່າວກໍມີບົດບາດສຳຄັນໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຕະຫຼອດມາ. ການສະແດງສີສັນຂອງການນຸ່ງຫົ່ມຂອງເຜົ່າມົ້ງກໍມີລັກສະນະສະເພາະຕົວ ເປັນເອກະລັກສະເພາະຕົວເນາະ ແລ້ວກໍມີການນຸ່ງຖືຂອງເຜົ່າໃດກໍມີເອກະລັກສະເພາະຂອງເຜົ່ານັ້ນຄືກັນເນາະ ສະເພາະລາວຂອງພວກເຮົາ. ແລະ ນອກຈາກນີ້ກໍຍັງມີຄວາມເປັນເອກະພາບດ້ານອຸດົມການ ກໍຄືຈຸດໝາຍກ່ຽວກັບຄວາມມຸ່ງມາດໃນການນຳພາປະເທດຊາດໃຫ້ຫຼຸດພົ້ນຈາກຄວາມທຸກຍາກໄດ້ຄືກັນເນາະ. ແລະ ໃນປັດຈຸບັນນີ້ກໍແມ່ນຂະບວນແຫ່ຈຳລອງມັດເຂົ້າຕົ້ມເນາະ ເຂົ້າຕົ້ມມັດເນາະ ເຂົ້າຕົ້ມມັດໄທດຳ ອັນນີ້ແມ່ນບ້ານໂພສີເນາະ ບ້ານໂພສີ. ຊຶ່ງເຜົ່າໄທດຳນີ້ກໍແມ່ນຊົນເຜົ່າໜຶ່ງເນາະ ທີ່ມີການສືບທອດທາງດ້ານວັດທະນະທຳ ຮີດຄອງປະເພນີອັນດີງາມ ຕາມຮູບແບບການນຸ່ງຖືທີ່ມີຄວາມເປັນເອກະລັກຂອງເຜົ່າຕົນເນາະ ເຊິ່ງມັກນຸ່ງຊຸດດຳຍ້ອມນ້ຳນິນທີ່ເຮັດຈາກທຳມະຊາດ ມີສຽງຂັບໄທດຳທີ່ມ່ວນອ່ອນຊ້ອຍ ບົດຟ້ອນເຕັ້ນແຊ ມ່ວນແທ້ສຽງກອງຄ້ອງປີ ສາມັກຄີບັນດາເຜົ່າສ້າງສາບ້ານເມືອງເນາະ. ອັນນີ້ກໍຄືຂະບວນລົດແຫ່ຈຳລອງເຂົ້າຕົ້ມມັດເຜົ່າໄທດຳບ້ານໂພສີນັ້ນເອງ. ຫຼາກຫຼາຍກິດຈະກຳເນາະ ຈັນທີ ໃນປີນີ້ອຸດົມສົມບູນ ຜູ້ໃດກໍເບິ່ງບໍ່ລະສາຍຕາ ຈ້ອງຕາ ຫຼາຍພັນຄູ່ເນາະ ທີ່ວ່າຈ້ອງສາຍຕາໄປເບິ່ງຂະບວນຕ່າງໆ ມີຄວາມຄຶກຄື້ນມ່ວນຊື່ນ ແລະ ກໍໄດ້ບັນຍາກາດດີ. ແລະ ນອກຈາກນັ້ນກໍຍັງມີຂະບວນທີ່ວ່າເຜົ່າໄທດຳຕ່ອຍເກິ່ງອີກຕື່ມເນາະ ເຊິ່ງເຜົ່າໄທດຳນີ້ກໍຖືວ່າເປັນຊົນເຜົ່າໜຶ່ງທີ່ດຳລົງຊີວິດຢູ່ໃນສາທາລະນະລັດປະຊາທິປະໄຕປະຊາຊົນລາວ ເຮັດວຽກຄຽງບ່າຄຽງໄຫຼ່ກັບທຸກໆເພດທຸກເຜົ່າ ໃນການສ້າງສາພັດທະນາບ້ານເມືອງຂອງພວກເຮົາ. ເຈົ້າ. ສຳລັບຂະບວນນີ້ກະເປັນ ເຈົ້າ ການຕ່ອຍເກິ່ງຂອງເຜົ່າໄທຫຸນໃນສະໄໝກ່ອນ ແມ່ນເຂົາເຈົ້ານັ້ນໃຊ້ເວລາກັບຈາກການລ່າສັດປ່າ ແລ້ວກໍກັບບ້ານເພື່ອການສະຫຼອງໄຊຂອງຜົນສຳເລັດໃນການລ່າເນື້ອ. ພວກເຂົາເຈົ້າກໍຈະໄດ້ເອົາໄມ້ປ້ອງເນາະ ມາເຮັດເປັນເກິ່ງ ແລ້ວກໍພາກັນຕ່ອຍເພື່ອຄວາມເບີກບານມ່ວນຊື່ນ. ມາຮອດປັດຈຸບັນນີ້ ການຕ່ອຍເກິ່ງດັ່ງກ່າວນັ້ນແມ່ນຖິ່ນຖານເດີມຢູ່ແຂວງອຸດົມໄຊເນາະ. ແຕ່ວ່າຢູ່ແຂວງຫຼວງພະບາງຂອງພວກເຮົາກໍມີເນາະ. ເຈົ້າ ກໍຖືວ່າຍົກຍ້າຍຖິ່ນຖານມາເນາະ. ເຈົ້າ ກະຈາຍຢູ່ ເຫັນວ່າມີບັນຍາກາດດີ ຕ່ອຍເກິ່ງນີ້ກໍເປັນສຽງດົນຕີໄດ້ ແລ້ວກໍສ້າງບັນຍາກາດເບີກບານມ່ວນຊື່ນເນາະ. ໂດຍການທີ່ວ່າເອົາໄມ້ໄຜ່ເນາະ ມາໄປເຮັດສຽງດົນຕີ. ເຈົ້າ ອັນນີ້ກໍຄືວ່າຂະບວນຟ້ອນຄາບໄຫເນາະ. ຂະບວນບ້ານຜາສຸກເນາະ ທີ່ຮັບຜິດຊອບຂະບວນນີ້ມີຈຳນວນທັງໝົດ 50 ຄົນດ້ວຍກັນ. ເຈົ້າ ທ່ານຜູ້ຊົມທາງບ້ານເນາະ ເຫັນລູກເຫັນຫຼານທີ່ເບິ່ງຮັບຊົມໃນຂະນະນີ້ ກໍບອກລູກບອກຫຼານເນາະ ຢ່າໄປຮຽນແບບເດັດຂາດ ມັນເປັນອັນຕະລາຍເນາະ. ອັນນີ້ກໍຄືວ່າຕ້ອງໄດ້ຮ່ຳໄດ້ຮຽນເປັນສະເພາະຕົວເລີຍເນາະ. ເປັນສິລະປະສະເພາະຕົວ. ເຈົ້າ ຕ້ອງໄດ້ມີການຝຶກຝົນເນາະ. ສິລະປະການຄາບໄຫເນາະ ກໍມາຈາກຊົນເຜົ່າຜູ້ນ້ອຍທີ່ອາໄສຢູ່ແຂວງຜົ້ງສາລີ. ຈາກນັ້ນມາຈຳນວນໜຶ່ງກໍໄດ້ຍົກຍ້າຍມາຢູ່ຫຼວງພະບາງ ແລະ ໄດ້ເຜີຍແຜ່ສິລະປະການຄາບໄຫ. ໃນການຟ້ອນຄາບໄຫນີ້ ນັກສະແດງລ້ວນແລ້ວແຕ່ມີພອນສະຫວັນ ແລະ ຜ່ານການຝຶກຊ້ອມມາເປັນເອກະລັກພິເສດນີ້ ເຮັດໃຫ້ຜູ້ຊົມງຶດງໍ້ອັດສະຈັນ ແລະ ຫາຊົມໄດ້ຍາກ. ແມ່ນແລ້ວ ອັນນີ້ກໍເປັນຄວາມສາມາດສະເພາະຕົວທີ່ໄດ້ຜ່ານການຝຶກຝົນເປັນເວລາດົນນານ ຈຶ່ງສາມາດສະແດງໄດ້ ປະຕິບັດໄດ້. ແຕ່ວ່າພວກເຮົາເນາະ ທີ່ບໍ່ໄດ້ຝຶກຝົນ ກໍບໍ່ຄວນຈະໄປຮຽນຮູ້. ຖ້າວ່າຢາກຈະ ປະຕິບັດໄດ້ຄືເຂົາເຈົ້າແທ້ໆ ກໍຕ້ອງໄດ້ມີການຝຶກຝົນເປັນຢ່າງດີເນາະ. ເຈົ້າ ແລ້ວກໍຈະໃຫ້ລູກຫຼານຂອງພວກເຮົາໄດ້ໄປຮຽນແບບເນາະ ໄດ້ເຫັນແລ້ວກໍໄປລັກຮຽນແບບນີ້ເປັນອັນຕະລາຍເດັດຂາດ. ເຈົ້າ ສະນັ້ນພວກເຮົາເປັນຜູ້ປົກຄອງ ແລະ ທີ່ທ່ານຜູ້ຊົມໄດ້ຮັບຊົມຢູ່ໃນປັດຈຸບັນນີ້ກໍແມ່ນຂະບວນມວຍລາຍລາວ ແລະ ກອງຂັນເນາະ. ອັນນີ້ກໍແມ່ນຂະບວນໜຶ່ງຂອງສະມາຄົມລາຍລາວແຂວງຫຼວງພະບາງ ແມ່ນບ້ານວຽງໄຊເນາະ. ເຈົ້າ ມວຍລາຍລາວນັ້ນແມ່ນສິນຕະສາດ ເຈົ້າ ຍຸດທະສາດວິທີການຕໍ່ສູ້ເນາະ ປ້ອງກັນຕົວຂອງບັນພະບຸລຸດລາວເຮົາທີ່ໄດ້ຖ່າຍທອດມາເປັນເວລາຊ້ານານເນາະ. ໃນສິນຕະສາດນີ້ໄດ້ກາຍເປັນສິລະປະການສະແດງດ້ວຍທ່າທາງວາດຟ້ອນທີ່ເຂັ້ມແຂງ ແລະ ປະກອບໄປດ້ວຍທ່າຕ່າງໆເນາະ ແລ້ວກໍຍັງມີທີ່ວ່າປະກອບໄປດ້ວຍກອງເບາະ ກອງຫາງເບາະ ກອງຍາວເບາະເນາະ ຕີປະກອບເຂົ້າໄປພ້ອມ ກໍເປັນການສ້າງສີສັນຄວາມບັນເທີງເນາະ ແລ້ວກໍຍັງເປັນຍຸດທະສາດໃນການປ້ອງກັນຕົວໃນເມື່ອກ່ອນເນາະ. ສະໄໝປູ່ຍ່າຕາຍາຍເພິ່ນກໍໄດ້ຮຽນສິລະປະຍຸດປ້ອງກັນຕົວ ແລະ ກໍໄດ້ຖ່າຍທອດມາເຖິງລຸ້ນສູ່ລຸ້ນເຖິງປັດຈຸບັນນີ້ເນາະ. ອັນນີ້ກໍຄືວ່າລູກຫຼານຂອງພວກເຮົາສາມາດຮຽນຮູ້ໄດ້ເນາະ ເພາະວ່າເປັນການປ້ອງກັນຕົວທີ່ດີ ໂດຍສະເພາະກໍແມ່ນມວຍລາຍລາວນັ້ນເອງ ຄວນຄູ່ກັບການຮັກສາ ແລະ ກໍສືບທອດຕໍ່ໄປ ແລະ ຍັງມີທີ່ວ່າກອງຂັນເນາະ ຊຶ່ງກອງຂັນນັ້ນກໍເປັນເຄື່ອງດົນຕີພື້ນເມືອງປະເພດໜຶ່ງເນາະ ທີ່ວ່າປະຊາຊົນລາວເຮົາໃຊ້ຕີໃນງານບຸນຕ່າງໆເນາະ ເພື່ອສ້າງຄວາມຄຶກຄື້ນມ່ວນຊື່ນ ເຊັ່ນ ບາສີສູ່ຂວັນບໍ ແຫ່ເຂີຍບໍ ງານບຸນອື່ນໆບໍເນາະ. ນອກຈາກນັ້ນເພິ່ນກໍຍັງໃຊ້ຕີເປັນຈັງຫວະໃນການຟ້ອນດາບ ຟ້ອນມວຍລາຍລາວນີ້ແຫຼະເນາະ ປະກອບເຂົ້າກັນເນາະ. ບໍ່ວ່າຟ້ອນມວຍລາຍລາວແລ້ວກໍຕ້ອງມີຈັງຫວະເນາະ ຕີກອງໄປພ້ອມ ຟ້ອນໄປພ້ອມເນາະ. ອັນນີ້ກໍຄືຄວາມອ່ອນຊ້ອຍ ແຕ່ສະແດງເຖິງຄວາມເຂັ້ມແຂງເນາະ ເຂັ້ມແຂງໃນການຕໍ່ສູ້ເນາະ. ຢູ່ຫຼວງພະບາງຂອງພວກເຮົາກໍມີຜູ້ໜຸ່ມຜູ້ນ້ອຍເນາະ ທີ່ວ່າໄດ້ມີການຝຶກຝົນ ທີ່ມາສະແດງໃຫ້ບັນດາທ່ານຜູ້ຊົມໄດ້ຮັບຊົມ ແລະ ກະບັນດາການນຳຢູ່ໃນງານບຸນແຫ່ງນີ້ ກະແມ່ນລຸ້ນນ້ອຍລຸ້ນໜຸ່ມເນາະ ທີ່ວ່າໄດ້ມີການຝຶກຝົນຮຽນຮູ້. ອັນນີ້ແມ່ນຂະບວນ ສະມາຄົມມວຍລາຍລາວເນາະ ແລະ ກອງຂັນບ້ານວຽງໄຊເນາະ. ຂອງຫຼວງພະບາງເຮົາເອງເນາະ. ເພິ່ນໃຊ້ນັ້ນດາບແທ້ເນາະ ໃນການທີ່ວ່າຟ້ອນແລ້ວກະປາດ. ສະນັ້ນກໍລູກຫຼານຂອງພວກເຮົາກໍຕ້ອງໄດ້ແນະນຳເນາະ ໃນການເບິ່ງກໍບໍ່ຄວນໃຊ້ສິ່ງຂອງທີ່ມີແຫຼມຄົມເນາະ ເພາະວ່າມັນເປັນອັນຕະລາຍເນາະ. ບໍ່ຕ້ອງຮຽນແບບເດັດຂາດເນາະ ຕ້ອງໄດ້ຝຶກຝົນເຊັ່ນດຽວກັນ ກ່ຽວກັບການຄາບໄຫນັ້ນແຫຼະເນາະ. ສະນັ້ນດາບນີ້ມັນເປັນອັນຕະລາຍແທ້ໆເນາະ ສະນັ້ນກໍຢ່າໄປຮຽນແບບເດີ ເພາະວ່າເພິ່ນໄດ້ຮຽນມາແລ້ວ ເພິ່ນມີວິທີໃນການປ້ອງກັນຕົວມາແລ້ວເນາະ. ຖ້າຢາກຮຽນຮູ້ ຢາກເປັນຄືແບບສິລະປະທີ່ເບິ່ງຢູ່ໃນຂະນະນີ້ ກໍຕ້ອງໄດ້ຮຽນຮູ້ ໄດ້ສຶກສາເນາະ. ເຈົ້າ ແມ່ນແລ້ວເນາະ. ຄັນວ່າຈຸດປະສົງຂອງແຕ່ລະຄົນຂອງພວກເຮົານັ້ນກະອາດຈະບໍ່ຄືກັນ ຄວາມມັກແຕ່ລະຢ່າງ ແຕ່ວ່າຄັນຖ້າບາງທ່ານເນາະ ຢາກຈະຮຽນຮູ້ ຢາກຈະຝຶກຝົນ ກະສາມາດທີ່ຈະໄປຝຶກຝົນດ້ານທີ່ຕົນເອງມັກ ແລະ ສາມາດເຂົ້າຮ່ວມຂະບວນເນາະ ທີ່ຈະໄດ້ມີສ່ວນປະກອບເຂົ້າໃນງານບຸນຕ່າງໆໄດ້. ເຈົ້າ ແລະ ໃນປັດຈຸບັນນີ້ເນາະ ຄືບັນດາທ່ານໄດ້ຮັບຊົມຢູ່ ກໍຄືຂະບວນອະນາໄມເນາະ. ຂະບວນອະນາໄມຮັກສາຄວາມສະອາດໃນວັນບຸນກຸດສົງການປີໃໝ່ລາວ ປາສະຈາກສິ່ງເສດເຫຼືອຂີ້ເຫຍື້ອ ນຳພາຂະບວນໂດຍຫ້ອງການຄຸ້ມຄອງ ແລະ ບໍລິຫານບໍລິການຕົວເມືອງນະຄອນຫຼວງພະບາງ ສົມທົບກັບອົງການຈັດຕັ້ງສາກົນ, ທີມງານອາສາພາຍໃນນະຄອນຫຼວງພະບາງ ແລະ ທີ່ຂາດບໍ່ໄດ້ກໍຄື ກຸ່ມເຄືອຂ່າຍພະລັງສີຂຽວ ທີ່ເປັນພັນທະມິດດ້ານສິ່ງແວດລ້ອມ ປະກອບດ້ວຍສະມາຄົມທາດໄອດອລ ປະກອບດ້ວຍກຸ່ມບ້ານພັກ, ໂຮງແຮມ, ຮ້ານອາຫານນະຄອນຫຼວງພະບາງ, ສະມາຄົມຄລີນຫຼວງພະບາງ, ອົງການ WWF ລາວ, ສະມາຄົມເຊໂລແວດລາວ, ອົງການຮັກສາສິ່ງແວດລ້ອມນ້ຳ, ໜອງນ້ຳໃນເຂດຕົວເມືອງເກລັກ, ຮ້ານອາຫານໂທຣປິໂຄແມ່ຂອງ, ລວມທັງໂຮງຮຽນມັດທະຍົມສົມບູນສັນຕິພາບ, ມັດທະຍົມສົມບູນປ້ອງຄຳ, ມັດທະຍົມ ມ.ປາຍສີຖານ, ມັດທະຍົມ ມ.ປາຍພັນຫຼວງ, ມັດທະຍົມສົມບູນເດັກກຳພ້າ, ມັດທະຍົມ ມ.ຕົ້ນບ້ານຄອຍ, ມະຫາວິທະຍາໄລສຸພານຸວົງ, ສະຖາບັນຂົງຈື້ ທີ່ເປັນເຄືອຂ່າຍໂຮງຮຽນສີຂຽວໃນນະຄອນຫຼວງພະບາງ, ອາສາສະໝັກ. ໃນມື້ນີ້ພວກເຂົາເຈົ້າທັງໝົດເຫຼົ່ານີ້ບໍ່ໄດ້ມາພຽງເພື່ອການສະເຫຼີມສະຫຼອງເທົ່ານັ້ນ, ແຕ່ພວກເຂົາເຈົ້າມາເພື່ອການສ້າງແຮງບັນດານໃຈ ແລະ ການລົງມືເຮັດຢ່າງຈິງຈັງ ກັບພາລະກິດທີ່ສຳຄັນໃນບຸນກຸດສົງການປີນີ້. ພວກເຮົາມາຮ່ວມກັນຫຼຸດຜ່ອນຂີ້ເຫຍື້ອພລາສຕິກ ໃຫ້ຫຼາຍເທົ່າທີ່ຫຼາຍໄດ້. ເຈົ້າ ແມ່ນແລ້ວເນາະ ທຸກຄົນຢູ່ໃນຂະບວນນີ້ກໍເປັນອາສາສະໝັກຄືດັ່ງວ່າຫັ້ນແຫຼະ ເປັນຜູ້ທີ່ມີຄວາມເສຍສະຫຼະ ມີຄວາມຮ່ວມແຮງຮ່ວມໃຈກັນໃນການເກັບຂີ້ເຫຍື້ອຢູ່ໃນຂະບວນແຫ່ວໍໃນປີນີ້ ພ້ອມທັງເປັນການເຜີຍແຜ່ຄວາມຮູ້ກ່ຽວກັບການຄັດແຍກຂີ້ເຫຍື້ອເນາະ ການຫຼຸດຜ່ອນໃນການນຳໃຊ້ພລາສຕິກຕ່າງໆ ແລະກະສົ່ງຕໍ່ຄວາມຮູ້ຄວາມສຳຄັນໄປເຖິງທຸກຄົນວ່າ ບຸນປີໃໝ່ລາວມ່ວນໄດ້ ໂດຍບໍ່ທຳລາຍສິ່ງແວດລ້ອມ. ທຸກໆບາດກ້າວຂອງເຂົາເຈົ້າຄືຄວາມຫວັງຂອງນະຄອນ. ທຸກໆຖົງຂີ້ເຫຍື້ອທີ່ເກັບໄດ້ ມັນຄືໄຊຊະນະເພື່ອທຳມະຊາດ ແລະ ທຸກໆສຽງຕົບມືຂອງທ່ານຄືກຳລັງໃຈໃຫ້ເຂົາເຈົ້າກ້າວເດີນໄປຂ້າງໜ້າ. ອັນນີ້ກໍເປັນຂະບວນອະນາໄມຂອງຕົວເມືອງຫຼວງພະບາງເນາະ ມີຫຼາຍພາກສ່ວນ ເຈົ້າ ແລະກໍຍັງມີຂະບວນອົງການກາແດງແຂວງຫຼວງພະບາງ ເຈົ້າ ຖືວ່າເປັນພາກສ່ວນທີ່ສຳຄັນທີ່ຊ່ວຍເຫຼືອເພື່ອນມະນຸດດ້ວຍກັນເນາະ ໃນເວລາເຈັບເປັນອຸບັດຕິເຫດຕ່າງໆ ກໍ ເຈົ້າ ເອີ້ນເພິ່ນໄດ້ເນາະ ໃນການທີ່ວ່າປິ່ນປົວສຸກເສີນບໍ່ເນາະ ກໍເພິ່ນກໍໄດ້ເຮັດໜ້າທີ່ໃນການປິ່ນປົວສຸກເສີນເບື້ອງຕົ້ນ ເຫັນສຸຂະພາບເປັນສິ່ງສຳຄັນ ໂດຍສະເພາະກໍແມ່ນສຸຂະພາບພໍ່ແມ່ປະຊາຊົນ. ສະນັ້ນກໍເນື່ອງໃນໂອກາດບຸນກຸດສົງການປີໃໝ່ລາວກັນນີ້ ກໍຄວນລະມັດລະວັງໃນການຂັບຂີ່ຍວດຍານພາຫະນະ ການຂັບຂີ່ຕ່າງໆເນາະ ບໍ່ປະໝາດເດັດຂາດ ແລະ ຖ້າມີເຫດສຸກເສີນເກີດຂຶ້ນ ກໍຢ່າລືມເນາະ ທີ່ວ່າອົງການກາແດງແຂວງຫຼວງພະບາງນັ້ນ ເພິ່ນກໍເປັນຈຸດສຳຄັນທີ່ໃຫ້ບໍລິການດ່ວນ ບໍ່ວ່າຈະເປັນເບີໂທ 1625 ເນາະ ໂທໄປໄດ້ ເຈົ້າ ຖ້າມີເຫດສຸກເສີນ 071-1625 ສະເພາະຫຼວງພະບາງເນາະ ເພິ່ນມີໜ່ວຍກູ້ໄພ ເຈົ້າ ມີລົດກູ້ໄພທີ່ສາມາດໄປເຖິງສະຖານທີ່ໄດ້ຢ່າງວ່ອງໄວ ເພື່ອຊ່ວຍຊີວິດໃນເບື້ອງຕົ້ນໃຫ້ແກ່ຜູ້ເຈັບເປັນທີ່ບໍ່ສາມາດມີເງື່ອນໄຂແບບກະທັນຫັນເນາະ ເພື່ອ ເຈົ້າ ນຳສົ່ງໂຮງພະຍາບານ ຫຼືວ່າໂຮງໝໍເນາະ. ເຈົ້າ ແລະ ນອກຈາກນັ້ນເພິ່ນກໍຍັງມີທີ່ວ່າປູກຈິດສຳນຶກໃນການທີ່ວ່າບໍລິຈາກເລືອດເພື່ອຊ່ວຍເຫຼືອສັງຄົມເນາະ ເພື່ອນມະນຸດດ້ວຍກັນ ແລະກໍພາກສ່ວນໃດທີ່ວ່າຢາກປະກອບສ່ວນທາງດ້ານວັດຖຸປັດໄຈ ບໍ່ວ່າຈະເປັນອຸປະກອນບໍ່ ນ້ຳມັນບໍ່ ແລະກະຕ່າງໆບໍ່ເນາະ ຢາກຊ່ວຍເຫຼືອ ເຈົ້າ ກໍສາມາດໄປ ແລ້ວແຕ່ເງື່ອນໄຂເນາະ ເຈົ້າ ສາມາດທີ່ວ່າໄປບໍລິຈາກໄດ້ ອາດຈະເປັນວັດຖຸ ຫຼືວ່າອາດຈະເປັນເງິນຄຳເນາະ ເພື່ອເປັນການຊຸກຍູ້ສົ່ງເສີມບັນດາອາສາສະໝັກທີ່ເຂົາເຈົ້າປະຕິບັດໜ້າທີ່ໃນການຊ່ວຍເຫຼືອເພື່ອນມະນຸດຢູ່ຫຼວງພະບາງຂອງພວກເຮົາເນາະ ໃນເວລາເກີດອຸບັດຕິເຫດ ຫຼືວ່າກໍລະນີເຈັບເປັນສຸກເສີນ ກໍສາມາດເອີ້ນໄດ້ເນາະ ເພື່ອໃຫ້ໄປເຖິງໂຮງໝໍ ມີການຊ່ວຍຊີວິດເບື້ອງຕົ້ນ ແລ້ວກໍໄປເຖິງໂຮງໝໍໂດຍດ່ວນ ເພື່ອໃຫ້ທ່ວງທັນໃນການປິ່ນປົວເນາະ. ແລະທີ່ທ່ານຮັບຊົມນີ້ກໍແມ່ນພາບບັນຍາກາດໃນບຸນໂລດລາດ ໃນບຸນແຫ່ວໍ ແລະກໍໃນມື້ອື່ນກໍຍັງມີແຫ່ວໍກັບອີກຕື່ມ ແລະຈາກນັ້ນກໍຍັງຈະມີພິທີອັນເຊີນພະບາງ ຊຶ່ງທາງທີມງານຊອຍສາຂອງພວກເຮົາກໍຈະມີການຖ່າຍທອດສົດໃຫ້ບັນດາທ່ານຜູ້ຊົມໄດ້ຮັບຊາບໃນຫຼາຍໆມື້ອີກຕື່ມເນາະ. ຢ່າລືມຕິດຕາມຮັບຊົມນຳພວກເຮົາຕື່ມເນາະ. ອັນນີ້ກໍເປັນຂະບວນວໍເນາະ ນາງວໍທີ່ເຄື່ອນຍ້າຍໄປເຖິງ ດຽວນີ້ກ້າວໄປສູ່ຕອນໜ້າວັດແສນສຸຂາລາມແລ້ວ ຈັນທີນີ້. ເຈົ້າ ອີກບໍ່ດົນ ເພື່ອຈະໄດ້ ເຈົ້າ ມຸ່ງໜ້າເຂົ້າສູ່ວັດຊຽງທອງ ເພື່ອຈະໄດ້ໄປທຳພິທີທາງສາສະໜາ ເນາະ. ແລ້ວກໍໃນຢູ່ວັດຊຽງທອງນີ້ ນອກຈາກທຳພິທີທາງສາສະໜາແລ້ວ ກໍຍັງມີການເບີກບານມ່ວນຊື່ນໄດ໋ ມີການຕີຄ້ອງຕີກອງ ມີການສະແດງຂອງປູ່ເຍີຍ່າເຍີເນາະ ແລ້ວກໍມີການຂັບທຸ່ມອ່ານໜັງສືມ່ວນຊື່ນ ຕາມເງື່ອນໄຂຂອງແຕ່ລະບ້ານແຕ່ລະທ້ອງຖິ່ນເນາະ. ຖືວ່າມີບັນຍາກາດຄຶກຄື້ນ ແລະກໍມ່ວນຊື່ນຫຼາຍ ຜູ້ຄົນຫຼັ່ງໄຫຼເຂົ້າໄປ. ບາງປີນີ້ຢູ່ວັດຊຽງທອງນີ້ ປະໂທ ຮັບຈຳນວນຄົນນີ້ເກືອບບໍ່ລ້ອນ ຄົນຫຼາຍ. ປີນີ້ກໍຄາດວ່າຈະຫຼວງຫຼາຍຄືກັນເນາະ. ເຈົ້າ ພາບບັນຍາກາດຕອນນີ້ແມ່ນຢູ່ຕໍ່ໜ້າວັດແສນສຸຂາລາມເນາະ ກໍຢູ່ໃນເສັ້ນທາງກາງເມືອງ. ອັນນີ້ແມ່ນຂະບວນລົດນາງສັງຂານ. ປີນີ້ນາງສັງຂານກໍງາມຫຼາຍ ໝົດທຸກຄົນເນາະ ງາມໝົດທຸກຄົນ. ອັນນີ້ຄະນະກຳມະການຂອງພວກເຮົາກໍໄດ້ໃຊ້ມາດຕະຖານເງື່ອນໄຂຄົບຖ້ວນໃນການຕັດສິນຄັດເລືອກເອົາລູກສາວພະຍາກະບິນລະພົມທັງເຈັດນ້ອງດ້ວຍກັນ ເຈົ້າ ມີຄວາມງົດງາມເນາະ. ພາຫະນະຂອງນາງສັງຂານກໍຄື ເຈົ້າ ໝູປ່ານັ້ນເອງເນາະ ເຊິ່ງກໍມີຄວາມສວຍສົດງົດງາມທາງດ້ານສິລະປະເນາະ ຄວັດແກວະຕ່າງ ຄວັດ ແລ້ວກະແຕ້ມຕ່າງໆເນາະ ເປັນສິລະປະລວດລາຍແບບລາວໆຂອງພວກເຮົາ ເຊິ່ງກໍແມ່ນວິຈິດສິນ ຫຼວງພະບາງເນາະ ເພິ່ນ ເປັນຜູ້ ເຮັດອັນນ່າ ຫຸ່ນຈຳລອງເນາະ. ເຈົ້າ ນີ້ກໍຄືພາບ ມຸມສູງເນາະ. ເຫັນບໍ່ ຫຼວງພະບາງ ບັນດາທ່ານຜູ້ຊົມທາງບ້ານທີ່ຢູ່ຕ່າງແຂວງ ຫຼື ຕ່າງປະເທດ ຈະໄດ້ເຫັນມຸມສູງຂອງຫຼວງພະບາງງົດງາມຫຼາຍ. ເຈົ້າ ພັກຊົມສິ່ງທີ່ໜ້າສົນໃຈຈາກທາງລາຍການຂອງພວກເຮົາກັນສາກ່ອນ. ຂະບວນລະວ່າໄປໂພດເນາະ. ໂຄສະນາຄື ມາ.